ລີນພອນມາຍັງພໍ່ແມ່ພີ່ນ້ອງອອກຕົນຍາດໂຍມ ທັງໃກ້ ແລະ ຢູ່ໄກ. ຖືວ່າມື້ນີ້ເປັນມື້ສຳຄັນຂອງພວກເຮົາຊາວພຸດທະສາສະນິກະຊົນ, ເອີ້ນວ່າເປັນວັນທຳມະສະວະນະ ຄືວັນແຫ່ງການສະດັບຮັບຟັງພະທຳມະເທດສະໜາ ເພື່ອຈະນ້ອມນຳເອົາອັດຖະທຳຄຳສັ່ງສອນໃນທາງພະພຸດທະສາສະໜາ ມາໃຄ່ຄວນພິນິດພິຈາລະນາຫາເຫດຫາຜົນ ແລ້ວນຳໄປປະພຶດປະຕິບັດໃຫ້ເກີດຜົນປະໂຫຍດທັງແກ່ຕົນເອງ ແລະ ສັງຄົມ. ຖືວ່າມື້ນີ້ທີ່ວັດອຸຕື້ມະຫາວິຫານຂອງພວກເຮົາ ເຄີຍປະຕິບັດຕາມຕະຕິປະເພນີທີ່ມີມາແຕ່ດົນນານ ກໍຄືມີການວຽນທຽນໃນວັນສິນອັນສຳຄັນຄືດັ່ງກ່າວນີ້ ເພື່ອນ້ອມລຳລຶກເປັນພຸດທະບູຊາ, ທຳມະບູຊາ ແລະ ສັງຄະບູຊາ. ດັ່ງນັ້ນ ເນື່ອງໃນວັນສຳຄັນດັ່ງກ່າວນີ້ ອາດຕະມາພາບຈຶ່ງຂໍນ້ອມນຳເອົາອັດຖະທຳຄຳສັ່ງສອນໃນທາງສາສະໜາ ມາບັນຍາຍເພື່ອເປັນແນວທາງແຫ່ງການປະຕິບັດຂອງທ່ານສາທຸຊົນ ກໍຄືເປັນແນວທາງແຫ່ງການພິນິດພິຈາລະນາຫາເຫດຫາຜົນແກ່ພີ່ແກ່ນ້ອງ, ເປັນການເສີມສ້າງບາລະມີ, ເປັນການເສີມສ້າງປັນຍາ, ຄວາມຮູ້, ຄວາມເຂົ້າໃຈໃນຫຼັກທຳຄຳສັ່ງສອນໃນທາງພຸດທະສາສະໜາ. ເຊິ່ງໃນມື້ນີ້ເປັນວັນທີ່ສຳຄັນຂອງຜູ້ເປັນແມ່ ໄດ້ບັນຈົບຄົບຮອບມາເຖິງອີກວາລະໜຶ່ງ. ດັ່ງນັ້ນ ເພື່ອເຮັດໃຫ້ເຮົາທັງຫຼາຍຜູ້ເປັນລູກໆ ໄດ້ຫວນລຳລຶກເຖິງຄຸນງາມຄວາມດີຂອງຜູ້ເປັນແມ່ຄືດັ່ງກ່າວນີ້, ອາດຕະມາພາບຈຶ່ງຂໍນ້ອມນຳເອົາອັດຖະທຳຄຳສັ່ງສອນໃນທາງສາສະໜາ ທີ່ກ່ຽວພັນເຖິງຄຸນງາມຄວາມດີຂອງຜູ້ເປັນແມ່ ມາບັນຍາຍ ເພື່ອໃຫ້ເຮົາທັງຫຼາຍຜູ້ເປັນລູກໆ ໄດ້ມີຄວາມສຳນຶກໃນໜ້າທີ່, ສຳນຶກຮູ້ໃນຄຸນງາມຄວາມດີຂອງຜູ້ເປັນແມ່. ໃນທາງພຸດທະສາສະໜາແລ້ວ ເພິ່ນປຽບແມ່ເປັນທິດເບື້ອງໜ້າ, ໝາຍຄວາມວ່າ ລູກໆທີ່ເກີດມາມືນຕາເຫັນໂລກທຸກຄົນ ຈະຕ້ອງເຫັນໜ້າແມ່ເປັນເບື້ອງໜ້າ, ເປັນຄູເປັນອາຈານ, ເປັນຜູ້ໃຫ້ອາຫານການຢູ່ການກິນ, ເປັນຜູ້ລ້ຽງມາພາໃຫຍ່, ຊີ້ນຕອນໜາປາຕອນໃຫຍ່, ເອີ້ນວ່າເປັນຄູຜູ້ທຳອິດເນາະ, ການເວົ້າການຈາ, ການກິນການນອນ, ກິນບໍ່ເປັນແມ່ກະປ້ອນ, ນອນບໍ່ເປັນແມ່ກະກອມ, ແມ່ຖະໜອມປ້ອມລ້ຽງ ປຸດຕານ້ອຍໃຫ້ໃຫຍ່ສູງ ເພິ່ນວ່າ. ດັ່ງນັ້ນຈຶ່ງຈັດວ່າແມ່ເປັນທິດເບື້ອງໜ້າ. ຄຳວ່າເປັນທິດເບື້ອງໜ້າ, ນອກຈາກນັ້ນແລ້ວເນາະ, ນອກເຮົາຈະໄດ້ການຢູ່ການກິນ, ແມ້ແຕ່ເລືອດໃນອົກທີ່ເປັນຂອງທີ່ຮັກ ຂອງທີ່ຫວງຂອງຜູ້ເປັນແມ່ ກໍແມ່ນໃຫ້ລູກໄດ້ດູດດື່ມກິນເພື່ອໃຫຍ່ກ້າໜາບານ. ນອກຈາກເຮົາຈະໄດ້ຫຼາຍສິ່ງຫຼາຍຢ່າງ, ໄດ້ເລືອດເນື້ອເຊື້ອໄຂຈາກຜູ້ເປັນພໍ່ເປັນແມ່ແລ້ວເນາະ, ເຮົາຜູ້ເປັນລູກໆ ກໍຍັງໄດ້ນິໄສຈາກແມ່. ດັ່ງພາສິດບູຮານເພິ່ນວ່າ ຄັນຢາກເບິ່ງຊ້າງໃຫ້ເບິ່ງຫາງ, ຄັນຢາກເບິ່ງນາງໃຫ້ເບິ່ງເຖິງພໍ່ເຖິງແມ່, ຄັນໃຫ້ເບິ່ງທີ່ແທ້ເຖິງໂຄດລູກຕາ. ອັນນີ້ເອີ້ນວ່າ ຈັດວ່າແມ່ເປັນທິດເບື້ອງໜ້າ, ເປັນຜູ້ໃຫ້ທຸກສິ່ງທຸກຢ່າງ. ນອກຈາກນັ້ນແລ້ວ ແມ່ເປັນຜູ້ຫາໄດ້ຍາກ, ໝາຍຄວາມວ່າຄົນເຮົາຄົນໜຶ່ງກຳເນີດມີແຕ່ຜູ້ດຽວເທົ່ານັ້ນເນາະ. ນອກຈາກນັ້ນກໍເອີ້ນແມ່ນ້າ ແມ່ລ້ຽງ ແມ່ຫຍັງໄປລະເນາະ, ແມ່ນົມ ແມ່ຫຍັງກໍແລ້ວແຕ່, ແຕ່ວ່າແມ່ຜູ້ໃຫ້ກຳເນີດ ແມ່ຜູ້ໃຫ້ເກີດ ມີແຕ່ແມ່ຜູ້ດຽວເທົ່ານັ້ນ. ດັ່ງນັ້ນຈຶ່ງວ່າໄດ້ວ່າແມ່ເປັນຜູ້ຫາໄດ້ຍາກ. ປະການທີສາມ ແມ່ເປັນປູຊະນີຍະບຸກຄົນ, ຄືບຸກຄົນຜູ້ທີ່ມີຄຸນງາມຄວາມດີສຸດທີ່ເຮົາທັງຫຼາຍຜູ້ເປັນລູກໆຈະພັນລະນານັບໄດ້. ດັ່ງນັ້ນຈຶ່ງຈັດໄດ້ວ່າແມ່ເປັນບຸກຄົນຄວນທີ່ລູກໆທັງຫຼາຍຄວນຈະໄດ້ນົບ, ໄດ້ລຳລຶກ, ໄດ້ກາບ, ໄດ້ໄຫວ້, ເພາະທ່ານເຫຼົ່ານັ້ນເປັນຜູ້ປະເສີດເລີດລ້ຳທາງດ້ານກາຍ, ທາງດ້ານຈິດໃຈ, ທາງດ້ານການກະທຳ, ທາງດ້ານແນວຄິດ, ທາງດ້ານວາຈາທີ່ມີແກ່ລູກໆ ລ້ວນແຕ່ເປັນໄປໃນທາງທີ່ດີທັງນັ້ນ. ປະການທີສີ່ ເພິ່ນວ່າແມ່ເປັນຜູ້ໃຫ້ກຳເນີດ. ບໍ່ວ່າວິຫົກນົກກາ ສັດສາວາສິ່ງທັງຫຼາຍໃນໂລກນີ້ ກໍຍ່ອມມີບ່ອນກຳເນີດ. ຄຳວ່າຜູ້ໃຫ້ກຳເນີດ ເປັນຜູ້ໃຫ້ເກີດນີ້ເນາະ, ຖ້າຫາກວ່າແມ່ເຮົາເປັນຜູ້ໃຈດຳອຳມະຫິດ, ຄັນບໍ່ຢາກໃຫ້ລູກເກີດ ກິນຢາຄຸມກຳເນີດ ຫຼືວ່າເຮັດອັນໃດອັນໜຶ່ງທີ່ໃຫ້ລຸລູກໄປເລີຍ ມັນກໍໄດ້ຄືກັນ, ແຕ່ວ່າດ້ວຍຄວາມເມດຕາອັນລົ້ນຟ້າເໜືອແຜ່ນດິນຄືດັ່ງກ່າວນີ້, ແມ່ຈຶ່ງໃຫ້ລູກ ອັນເປັນເລືອດເນື້ອເຊື້ອໄຂຂອງຕົວເອງຫັ້ນ ໄດ້ເກີດອອກມາມືນຕາເຫັນໂລກ. ດັ່ງນັ້ນຈຶ່ງຈັດວ່າແມ່ເປັນຜູ້ໃຫ້ກຳເນີດແກ່ລູກ. ນອກຈາກນັ້ນແລ້ວເນາະ ແມ່ໃນຄະຕິບູຮານເພິ່ນວ່າ ເພິ່ນປຽບພໍ່ຄືກັນກັບໄມ້ທໍ ສຳລັບທໍແພໃຫ້ໄປຕາມປ່ອງລ່ອງຕາມແປວ ບໍ່ໃຫ້ຖືກໂງ່ນຫີນ ບໍ່ໃຫ້ຖືກຕຳຝັ່ງ. ແລະແພນີ້ເປັນທີ່ຈັ້ງທີ່ເພິ່ງຂອງລູກ ນັ້ນຄືແມ່ເນາະ. ພໍ່ປຽບຄືໄມ້ທໍ ແມ່ປຽບຄືກັນກັບແພ ໃຫ້ລູກໆໄດ້ເພິ່ງພາລາອີງ. ຄັນເມື່ອໄມ້ທໍຫັກແລ້ວ ເຮົາກໍຍັງມີແພສຳລັບເພິ່ງພາລາອີງ. ຄັນເມື່ອແພແຕກແລ້ວ ກໍແມ່ນໝົດທີ່ເພິ່ງພາລາອີງຂອງຜູ້ເປັນລູກໆ. ແລະນອກຈາກນັ້ນແລ້ວ ແມ່ຍັງເປັນຜູ້ໃຫ້ເນາະ ໃຫ້ຢູ່ສາມປະການ ຄືໃຫ້ໂລກ ຄືຮູ້ ໃຫ້ຮູ້ກ່ຽວກັບໂລກ ພາວະຂອງໂລກ ສັງຄົມຂອງໂລກ ຄວາມແປປວນຂອງໂລກເປັນຄືແນວໃດ ໃຫ້ເຮົາລູກໄດ້ຮູ້. ນອກຈາກນັ້ນແລ້ວຍັງໃຫ້ຮູ້ເນາະ ໃຫ້ໂລກ ໃຫ້ຮູ້ ໃຫ້ຫຼັກ ໃຫ້ຮູ້ໃນສິ່ງຕ່າງໆທີ່ເກີດຂຶ້ນໃນໂລກນີ້ ບໍ່ວ່າທາງດ້ານທຳມະຊາດ ຫຼື ສັງຄົມ ໃຫ້ລູກໄດ້ຮູ້ເຂົ້າໃຈທາງດ້ານວັດທະນະທຳປະເພນີ. ປະການທີສາມ ໃຫ້ຫຼັກ ໝາຍຄວາມວ່າໃຫ້ລູກນີ້ມີຫຼັກທາງດ້ານຈິດໃຈ ໃຫ້ມີຫຼັກໝັ້ນເປັນຂອງຕົນເອງ ໝາຍຄວາມວ່າໃຫ້ມີສິນລະທຳ ໃຫ້ມີວິຊາຄວາມຮູ້ ສຳລັບປະກອບສຳມາອາຊີບຕໍ່ໄປພາຍພາກໜ້າ. ນັ້ນເອີ້ນວ່າແມ່ໃຫ້ຢູ່ສາມຢ່າງ ໃຫ້ໂລກ ໃຫ້ຮູ້ ໃຫ້ຫຼັກ. ແລະນອກຈາກນັ້ນແລ້ວ ແມ່ຍັງໃຫ້ຕື່ມອີກສີ່ ສ ຄື ໜຶ່ງ ແມ່ເປັນຜູ້ໃຫ້ຄວາມສ້າງສັນແກ່ລູກ, ປະການທີສອງ ແມ່ເປັນຜູ້ສັ່ງສອນແກ່ລູກ, ປະການທີສາມ ແມ່ເປັນຜູ້ສົ່ງເສີມໃຫ້ແກ່ລູກ, ປະການທີສີ່ ແມ່ເປັນຜູ້ສົ່ງເສຍໃຫ້ແກ່ລູກ, ປະການທີຫ້າ ແມ່ເປັນຜູ້ສ່ອງແສງໃຫ້ແກ່ລູກ. ຄຳວ່າແມ່ໃຫ້ການສ້າງສັນແກ່ລູກນີ້ ຄົນເຮົາເມື່ອເກີດຂຶ້ນມາແລ້ວ ບໍ່ວ່າແກ້ວແຫວນແສນສິ່ງ ຜ້າຜ່ອນທ່ອນສະບາຍ ກິລິຍາມາລະຍາດ ວັດທະນະທຳ ຄວາມຮູ້ ບໍ່ແມ່ນວ່າຈະເກີດຂຶ້ນມາພ້ອມ. ດັ່ງນັ້ນ ຜູ້ເປັນແມ່ຈະຕ້ອງເປັນຜູ້ສ້າງສັນໃຫ້ລູກເປັນຄົນຮູ້ຜູ້ດີ ອຸດສາພະຍາຍາມສົ່ງເສຍໃຫ້ລູກໄດ້ໄປຮ່ຳໄປຮຽນ ຊອກຫາວິຊາຄວາມຮູ້ໃຫ້ແກ່ລູກໆ ໃຫ້ລູກເປັນຜູ້ມີວິຊາຄວາມຮູ້ ມີສະຕິຜະຫຍາປັນຍາ ປະຄັບປະຫງົມຕົນເອງໃຫ້ລອດ. ປະການທີສອງ ສິ່ງໃດທີ່ລູກເຮັດໄປໃນສິ່ງທີ່ບໍ່ຖືກຕ້ອງ ຄັນລອງຂອງທຳ ເປັນຕົ້ນວ່າສິນລະທຳກໍດີ ຫຼືວ່າຜິດຕາມກະບິນບ້ານກະບິນເມືອງ ກົດໝາຍກໍດີ ຫຼືວ່າກິລິຍາມາລະຍາດ ການເວົ້າການຈາ ການໄປການມາ ການນັ່ງການຈາ ການນຸ່ງການຖື ກະແມ່ເປັນຜູ້ໃຫ້ຄຳສັ່ງສອນ ເພື່ອໃຫ້ລູກກາຍເປັນຜູ້ຮູ້ຜູ້ດີ ຖືກຕ້ອງມາລະຍາດໃນສັງຄົມ. ອັນນີ້ປະການທີສອງ. ປະການທີສາມ ແມ່ສົ່ງເສີມ ໝາຍຄວາມວ່າສົ່ງເສີມໃຫ້ລູກມີຄວາມຈະເລີນທາງດ້ານວິຊາຄວາມຮູ້, ສົ່ງເສີມໃຫ້ລູກມີຄວາມຈະເລີນທາງດ້ານອາຊີບ ການທຳມາຄ້າຂາຍ ຫຼືວ່າສົ່ງເສີມໃຫ້ລູກກາຍເປັນຄົນຜູ້ຮູ້ຜູ້ດີຢູ່ໃນສັງຄົມ. ປະການທີສາມ. ປະການທີສີ່ ແມ່ສົ່ງເສຍ. ຄຳວ່າສົ່ງເສຍໃນທີ່ນີ້ໝາຍຄວາມວ່າແມ່ເປັນຜູ້ຊອກຫາເງິນຄຳກຳແກ້ວ ຜ້າຜ່ອນທ່ອນສະບາຍ ຕຳລັບຕຳລາ ບິກສໍ, ພາຫະນະລົດລາມາແລ່ນ ໃຫ້ລູກໄດ້ໄປໂຮງຮ່ຳໂຮງຮຽນ, ບ່ອນໃດມີຄູມີອາຈານຄັກ, ບ່ອນໃດມີຄູມີອາຈານມີຄຸນນະພາບ, ເຖິງແມ່ນວ່າຄ່າຮ່ຳຄ່າຮຽນບ່ອນນັ້ນຈະສູງພຽງໃດ, ແມ່ກໍອຸດສາພະຍາຍາມຂຸດຫົວເລົາເກົາຫົວຫຍ້າ ຊອກເງິນຊອກຄຳມາໃຫ້ແກ່ລູກໆໄດ້ຮ່ຳໄດ້ຮຽນ ເພື່ອຈະໃຫ້ລູກນີ້ເປັນຜູ້ມີພູມປັນຍາ, ເປັນຜູ້ມີຄວາມຮູ້ ສາມາດລ້ຽງໂຕກຸ້ມ. ອັນນັ້ນແມ່ນເປັນສິ່ງທີ່ພາກພູມໃຈທີ່ສຸດຂອງຜູ້ເປັນພໍ່ເປັນແມ່. ປະການທີຫ້າ ແມ່ເປັນຜູ້ສ່ອງແສງ. ຄຳວ່າສ່ອງແສງໃນທີ່ນີ້ ໃນເມື່ອລູກຫາກມີຄຸນງາມຄວາມດີສິ່ງໃດກໍຕາມ, ແມ່ຈະນຳເອົາຄຸນງາມຄວາມດີຂອງລູກນັ້ນເອົາໄປກ່າວສັນລະເສີນຕໍ່ສັງຄົມ, ແກ່ພີ່ແກ່ນ້ອງ, ແກ່ປ້າແກ່ລຸງ, ແກ່ອາວແກ່ອາ, ແກ່ເຮືອນໃຕ້ເຮືອນເໜືອ, ໃຫ້ກຽດຕິສັບຂອງລູກນີ້ທີ່ເຮັດດີກະທຳດີ ທີ່ເວົ້າດີປະພຶດດີຄືດັ່ງກ່າວນີ້ ໃຫ້ກະຈາຍພຸ້ງໄປນຳພີ່ນຳນ້ອງ ບ້ານໃຕ້ເຮືອນເໜືອ ເພິ່ນໄດ້ຮູ້ວ່າຄຸນງາມຄວາມດີຂອງລູກຕົນເອງມີຄືແນວໃດ. ອັນນັ້ນແມ່ນໜ້າທີ່ຂອງຜູ້ເປັນແມ່ໃຫ້ແກ່ລູກມີຢູ່ສີ່ ສ. ນອກຈາກນັ້ນແລ້ວ ພະຄຸນຂອງແມ່ທີ່ມີແກ່ລູກນີ້ກໍມາກມາຍກ່າຍກອງ. ໜຶ່ງເນາະ ມີຄວາມຮັກ, ປະການທີສອງ ມີຄວາມຫ່ວງໃຍ, ປະການທີສາມ ມີຄວາມເສຍສະຫຼະ. ອັນຄວາມຮັກຂອງແມ່ທີ່ມີແກ່ລູກໆນີ້ ໂອ້ຍ ສຸດທີ່ພັນລະນານັບໄດ້ ຕັ້ງແຕ່ມື້ເກີດຈົນຮອດມື້ຕາຍ. ກໍຍັງບໍ່ໄດ້ຈືດຈາງຫ່າງລາໄປຈາກຈິດຈາກໃຈຂອງຜູ້ເປັນພໍ່ເປັນແມ່. ເຖິງແມ່ນວ່າລູກນີ້ເນາະ ໃນເມື່ອນ້ອຍເພິ່ນກໍມີຄວາມຮັກຢ່າງໜຶ່ງ ມີຄວາມເປັນຫ່ວງເປັນໃຍແນວໜຶ່ງ, ຄັນເມື່ອໃຫຍ່ມາແລ້ວ ເປັນທ້າວເປັນນາງ ເປັນສາວເປັນບ່າວ ກໍມີຄວາມຫ່ວງຄວາມໃຍ ມີຄວາມຮັກແນວໜຶ່ງ, ຄັນເມື່ອສ້າງຄອບສ້າງຄົວ ອອກເຮືອນຕ່າງສ້າງເຮືອນແປງແລ້ວ ກໍມີຄວາມຮັກກັບລູກກັບເຕົ້າແນວໜຶ່ງ. ອັນນີ້ກໍເຫັນວ່າ ຕັ້ງແຕ່ເມື່ອເກີດຈົນຮອດມື້ຕາຍເນາະ ຊີວິດຂອງພໍ່ຂອງແມ່ ເວລາໃດກໍແມ່ນມີຄວາມຜູກພັນກັບຜູ້ເປັນລູກໆ ຄືມີຄວາມຮັກຕະຫຼອດຊີວິດ ເປັນຄວາມຮັກອະມະຕະນິລັນດອນ. ບໍ່ມີຄວາມຮັກໃດໃນໂລກນີ້ ທີ່ຈະບໍລິສຸດຜຸດຜ່ອງໃສສະອາດ ບໍ່ໝົ່ນບໍ່ໝອງຄືກັນກັບຄວາມຮັກຂອງພໍ່ຂອງແມ່ທີ່ມີແກ່ລູກໆ. ແລະ ນອກຈາກນັ້ນແລ້ວ ແມ່ຍັງມີຄວາມຫ່ວງໃຍ ຄັນຍັງນ້ອຍ ເພິ່ນຢ້ານລູກນີ້ ໂອ້ຍ ໃຫຍ່ກ້າໜ້າບານມາ ບໍ່ມີສະຕິປັນຍາ ປັນຍາ ເປັນຫ່ວງເປັນໃຍ ຊອກຫາໂຮງຮ່ຳໂຮງຮຽນ ຫາສິລະປະວິຊາໃຫ້ແກ່ລູກ. ຄັນເມື່ອໃຫຍ່ມາແລ້ວ ສ້າງຄອບສ້າງຄົວ ອອກເຮືອນຕ່າງສ້າງເຮືອນແປງ ກໍເປັນຫ່ວງເປັນໃຍ ຢ້ານລູກຢ້ານເຕົ້າ ຢ້ານບໍ່ເປັນຝັ່ງເປັນຝາ ຢ້ານບໍ່ແໜ້ນບໍ່ໜາ ຢ້ານບໍ່ຮັ່ງບໍ່ມີ ບໍ່ກຸ້ມຄອບກຸ້ມຄົວ ກໍຄືກັນກັບບ້ານເພິ່ນເມືອງທ່ານ ຄືດັ່ງກ່າວ. ແມ້ແຕ່ຍາມຢູ່ຍາມກິນເນາະ ເຖິງແມ່ນວ່າລູກຈະອອກເຮືອນຕ່າງສ້າງເຮືອນໃໝ່ເນາະ ແລ້ວກໍຕາມ ກໍຍັງມີຄວາມຮັກຄວາມແພງ ໄດ້ກິນຊີ້ນຕອນໜາ ໄດ້ກິນປາຕອນໃຫຍ່ ກໍຍັງເປັນຫ່ວງເປັນໃຍນຳລູກໆເນາະ ຍັງຄິດຮອດລູກສະເໝີໆ ຄືດັ່ງກ່າວນີ້. ນອກຈາກນັ້ນແລ້ວ ແມ່ເປັນຜູ້ມີຄວາມເສຍສະຫຼະອັນສູງສົ່ງເນາະ ໃນເມື່ອລູກຫັ້ນ ໂອ້ຍ ຫາກມີສິ່ງໃດສິ່ງໜຶ່ງຂາດຕົກບົກຜ່ອງກໍດີ ເງິນຂາດໜ້າຜາຂາດຫຼັງມາຮອດແມ່ ເຖິງແມ່ນວ່າລູກນັ້ນຈະອອກເຮືອນຕ່າງສ້າງເຮືອນແປງ ມີລູກມີເມຍແລ້ວກໍຕາມ ຄັນວ່າເງິນຄຳຂາດໄຖ່ຂາດຖົງ ມາຫາພໍ່ຫາແມ່ຍາມໃດກໍແມ່ນເສຍສະຫຼະຕະຫຼອດ. ລູກຈະໄດ້ຫຍັງກໍມີແບ່ງປັນໃຫ້ຕາມຄວາມສາມາດທີ່ເຮັດໄດ້. ຄັນໃນຍັງເມື່ອນ້ອຍ ເພິ່ນກໍເສຍສະຫຼະແນວໜຶ່ງ, ໃຫຍ່ມາແລ້ວ ເພິ່ນກໍເສຍສະຫຼະຊ່ວຍລູກຊ່ວຍເຕົ້າຄືນໜຶ່ງອີກ. ນອກຈາກສະຕິປັນຍາ ປັນຍາແນະນຳຄຳສອນ ເປັນຫ່ວງເປັນໃຍແລ້ວ, ແມ້ແຕ່ແກ້ວແຫວນແສນຊິນ ງົວຄວາຍປາຍເຂົາ ຮົ້ວນາເນົ່າໄຮ່ນາຮົ້ວສວນ ເພິ່ນກໍຍັງມີແບ່ງປັນໃຫ້ແກ່ລູກແກ່ເຕົ້າ ຕະຫຼອດຮອດເງິນຄຳ ຜ້າຜ່ອນທ່ອນສະບາຍ ກໍໄດ້ແຕ່ເສຍສະຫຼະໃຫ້ແກ່ລູກ ເພື່ອເປັນມໍລະດົກໃຫ້ແກ່ລູກ ຄືດັ່ງກ່າວນີ້. ດັ່ງນັ້ນ ເຮົາຜູ້ເປັນລູກໆເນາະ ຄວນຈະໄດ້ເປັນລູກທີ່ດີ. ບັດນີ້ຢາກຄັນພວກເຮົາພັນລະນາມາວ່າ ພະຄຸນຂອງແມ່ມີມາກມາຍກ່າຍກອງ ຄືດັ່ງກ່າວນັ້ນແລ້ວ, ບັດນີ້ສົມມຸດວ່າ ຖ້າເຮົາຢາກເປັນລູກທີ່ດີນີ້ເນາະ ເຮົາຈະເຮັດຕົນຄືແນວໃດ ຈຶ່ງຈະເປັນລູກທີ່ດີຂອງຜູ້ເປັນພໍ່ເປັນແມ່ໄດ້? ໃນຫຼັກທຳຄຳສັ່ງສອນໃນທາງພຸດທະສາສະໜາ ເພິ່ນວ່າລູກທີ່ດີຕ້ອງປະກອບໄປດ້ວຍຫຼັກທຳສີ່ປະການ ຄືການທີໜຶ່ງຄື ສຸວະໂຍ ເປັນຄົນວ່າງ່າຍສອນງ່າຍ ບໍ່ເປັນຄົນຫູດື້ຖືລັ້ນ. ເຮົາເປັນເກີດມາແລ້ວເປັນຄົນເນາະ ເປັນລູກຂອງແມ່ກໍຕ້ອງຟັງຄວາມພໍ່ຄວາມແມ່. ພໍ່ແມ່ ບໍ່ມີພໍ່ແມ່ຄົນໃດທີ່ຈະສັ່ງສອນໃຫ້ລູກໄປໃນທາງທີ່ຜິດພາດ ຜິດຕາມຄອງຮີດສິນຄອງທຳ, ມີແຕ່ສັ່ງສອນໄປໃນທາງທີ່ຖືກຕ້ອງ ຮີດສິນຄອງທຳທັງນັ້ນເນາະ. ດັ່ງນັ້ນ ເຮົາຜູ້ເປັນລູກຄວນຈະໄດ້ເປັນຄົນວ່ານອນສອນງ່າຍ ເຊື່ອຟັງຕາມຄຳສັ່ງສອນຂອງຜູ້ເປັນພໍ່ເປັນແມ່. ເພິ່ນວ່າລູກຄົນໃດຫາກບໍ່ຟັງຄວາມພໍ່ຄວາມແມ່ ຜີຈະແກ່ລົງໝໍ້ນະຮົກ ວ່າຊັ້ນເດ້ເນາະ. ບູຮານເພິ່ນວ່ານັ້ນ. ດັ່ງນັ້ນ ຈະວ່າບຸກຄົນໃດຫາກເປັນຄົນທີ່ຮູ້ຍັງເບື້ອງບຸນຄຸນຂອງພໍ່ແມ່ ແມ່ນຈະທຳການກໍ່ສ້າງອັນໃດກໍ ອັນໃດແທ້ກໍຮຸ່ງເຮືອງ ເພິ່ນວ່າ. ອັນນັ້ນຈະວ່າເຮົາຄວນເປັນຄົນວ່ານອນສອນງ່າຍ ບໍ່ເປັນຄົນຂີ້ແບະຂີ້ງອນເນາະ. ເມື່ອພໍ່ແມ່ເວົ້າບອກສອນແນວໃດ ເຮົາກໍຄວນຟັງຕາມເພິ່ນເນາະ. ຄົບຄິດພິຈາລະນາເຫດແລະຜົນແລ້ວ ເພິ່ນເປັນຜູ້ເກີດກ່ອນ ເຫັນຟ້າເຫັນດິນກ່ອນເຮົາ, ເພິ່ນມີປະສົບປະການໃນຊີວິດກ່ອນເຮົາ, ເພິ່ນກໍຍ່ອມມີບົດຮຽນຫຼາຍກວ່າເຮົາ. ດັ່ງນັ້ນ ເມື່ອເພິ່ນເວົ້າແນວໃດ ເຮົາກໍຄວນຟັງຄວາມຜູ້ເປັນພໍ່ເປັນແມ່ເນາະ. ປະການທີສອງ ວິລິຍະ ຄືມີຄວາມພາກພຽນດຸໝັ່ນ ໜັກເອົາເບົາສູ້ ບໍ່ເຫັນແກ່ຮ້ອນແກ່ໜາວ. ວຽກອັນໃດທີ່ພໍ່ແມ່ປະວາງໃຫ້ເຮັດກໍດີ ຫຼືວ່າເຫັນພໍ່ແມ່ເຮັດວຽກເຮັດງານ ເຮົາຜູ້ເປັນລູກກໍຕ້ອງໄດ້ຊົດຊ່ວຍວຽກງານຂອງເພິ່ນເທົ່າທີ່ຄວາມສາມາດເຫື່ອແຮງເຮົາເຮັດໄດ້ເນາະ ສົມທົບກັບຜູ້ເປັນພໍ່ເປັນແມ່. ດັ່ງນັ້ນ ຢ່າເປັນຄົນ ເອີ້ນວ່າລັກສະນະຕ້ອງເປັນຄົນດຸໝັ່ນຂະຫຍັນພຽນ ເຮັດຫຍັງກໍແລ້ວແຕ່ເນາະ. ຄັນເຮົາດຸໝັ່ນຂະຫຍັນພຽນແລ້ວ ວຽກງານອັນໃດກໍຍ່ອມສຳເລັດ. ຄັນເຮົາເຫັນແກ່ຄວາມຂີ້ຄ້ານມັກງ່າຍ ວຽກງານຈະໜ້ອຍມັນກໍບໍ່ສຳເລັດຜົນໄດ້. ດັ່ງນັ້ນ ການດຸໝັ່ນຂະຫຍັນພຽນນັ້ນເປັນນິໄສຂອງຜູ້ຈະເລີນ. ດັ່ງນັ້ນ ເຮົາເປັນລູກທີ່ດີ ກໍຄວນຈະມີຄວາມພາກພຽນດຸໝັ່ນໃນກິດຈະການງານຕ່າງໆເນາະ, ບໍ່ວ່າຈະດຸໝັ່ນໃນການຮ່ຳການຮຽນ, ດຸໝັ່ນໃນວຽກງານການເຮືອນ, ດຸໝັ່ນໃນການສ້າງການສາ, ດຸໝັ່ນໃນການຊື້ຂາຍ ຄືດັ່ງກ່າວນີ້ກໍລ້ວນແລ້ວແຕ່ເປັນສິ່ງທີ່ດີທັງນັ້ນເນາະ. ປະການທີສອງ ກະ ຄືກະຕັນຍູ ຮູ້ບຸນຄຸນ ແລະ ຮູ້ຕອບແທນ. ພວກເຮົາທັງຫຼາຍຮູ້ແລ້ວວ່າ ພວກເຮົາທັງຫຼາຍຈະໃຫຍ່ກ້າໜ້າບານ ໃຫຍ່ສູງຈູງໜ້າເນາະ ເປັນທ້າວເປັນນາງຄືດັ່ງກ່າວນີ້ ພະຄຸນຂອງຜູ້ເປັນພໍ່ເປັນແມ່ທີ່ລ້ຽງມາພາໃຫຍ່ ໂອ້ຍ ຄັນຄິດເປັນເງິນເປັນຄຳ ຫຼາຍລ້ານຫຼາຍໂກດ ຫຼາຍຕື້ຫຼາຍແສນ ທີ່ພໍ່ແມ່ເພິ່ນໄດ້ຂົນມາຊື້ເຂົ້າຊື້ນ້ຳ ໂພຊະນາອາຫານ ການຢູ່ການກິນ ລ້ຽງດູປູເສື້ອພວກເຮົານີ້ ໃຫ້ໃຫຍ່ສູງສູງໜ້າ ໃຫ້ກາຍມາເປັນທ້າວເປັນນາງຄືດັ່ງກ່າວນີ້. ດັ່ງນັ້ນ ເຮົາຄວນຈະຮູ້ວ່າ ບຸນຄຸນທີ່ພໍ່ແມ່ໄດ້ອຸດສາພະຍາຍາມລ້ຽງດູປູເສື້ອເຮົາທັງຫຼາຍມານີ້ ກໍເຫັນວ່າມາກມາຍກ່າຍກອງສຸດທີ່ປັນຈະພັນລະນານັບໄດ້. ດັ່ງນັ້ນ ເຮົາທັງຫຼາຍຄວນຈະຮູ້ບຸນຄຸນ. ຄັນເມື່ອເຮົາຮູ້ບຸນຄຸນຂອງເພິ່ນຄືດັ່ງກ່າວນີ້ ເຮົາກໍຄວນຈະຮູ້ຕອບແທນບຸນຄຸນເພິ່ນ. ໝາຍຄວາມວ່າ ຄັນເມື່ອເພິ່ນລ້ຽງເຮົາໃຫຍ່ກ້າໜ້າບານມາແລ້ວ ເພິ່ນກໍນັບມື້ນັບເຖົ້າຊະເລແກ່ຊະລາການລົງໄປ ພໍ່ແມ່ກໍດີ. ດັ່ງນັ້ນ ເຮົາເປັນລູກກໍຄວນຈະໄດ້ມີຄວາມເຂັ້ມແຂງຂຶ້ນ ລຸກຂຶ້ນມາຕໍ່ສູ້ກັບຊີວິດ ເພື່ອຈະໄດ້ສ້າງຖານະທາງດ້ານເສດຖະກິດ ຊອກຫາເງິນຫາຄຳ ສ້າງຖານະຄວາມໝັ້ນຄົງທາງດ້ານຄອບຄົວ ທາງດ້ານຕະກຸນ ເພື່ອເປັນການຕອບແທນບຸນຄຸນຂອງຜູ້ເປັນພໍ່ເປັນແມ່ ປະພຶດຕົນໃນທາງທີ່ດີທາງດ້ານກາຍ ວາຈາ ໃຈ ໃຫ້ໂລກທັງຫຼາຍ ໃຫ້ສັງຄົມທັງຫຼາຍໄດ້ຮູ້ໄດ້ສັນລະເສີນ. ຄັນເມື່ອເຮົາຮູ້ວ່າເຮົາເປັນຜູ້ຮູ້ຜູ້ດີຄືດັ່ງກ່າວ ສັງຄົມເພິ່ນກ່າວຍໍຍໍສັນລະເສີນຄືດັ່ງກ່າວນີ້ ຄືດັ່ງພາສິດບູຮານເພິ່ນວ່າ ຄັນນາດີເພິ່ນຖາມຫາເຂົ້າປູກ ຄັນລູກດີເພິ່ນກໍຖາມຫາຜູ້ເປັນພໍ່ເປັນແມ່ຄືດັ່ງກ່າວນີ້. ດັ່ງນັ້ນ ເຮົາຈະຕ້ອງເປັນຄົນມີກະຕັນຍູກະຕະເວທີ ຄືຮູ້ບຸນຄຸນ ແລະ ຮູ້ຕອບແທນບຸນຄຸນຂອງຜູ້ເປັນພໍ່ເປັນແມ່. ປະການທີສີ່ ເພິ່ນເອີ້ນວ່າປະ ຄືວ່າປະພຶດເນາະ ປະພຶດດີ. ຄຳວ່າປະພຶດດີໃນທີ່ນີ້ ໝາຍຄວາມວ່າບໍ່ເປັນຄົນເກເລ ບໍ່ເປັນນັກເລງສຸລາ ບໍ່ເປັນນັກເລງການພະນັນ ແລະ ບໍ່ເປັນນັກເລງສຸລານາລີຄືດັ່ງກ່າວນີ້ ເປັນຄົນປະພຶດດີທາງດ້ານກາຍ ວາຈາ ໃຈ ບໍ່ໄປຂ້າເຈົ້າເອົາຂອງ ບໍ່ດື່ມນ້ຳເມົາ ບໍ່ດື່ມໃນສິ່ງເສບຕິດ ບໍ່ກິນໃນສິ່ງເສບຕິດເນາະ ຫຼືວ່າບໍ່ຫຼົງໄຫຼຢູ່ໃນສິ່ງເສບຕິດ ບໍ່ວ່າຈະເປັນເຫຼົ້າ ເປັນຢາກັນຊາ ເຮໂຣອິນ ຢາອີ ຢາບ້າ ແລະ ອື່ນໆ ທີ່ເປັນສິ່ງເສບຕິດມົວເມົາຄືດັ່ງກ່າວນີ້. ດັ່ງນັ້ນ ເຮົາຈະຕ້ອງປະພຶດຕົນເປັນຜູ້ດີທາງດ້ານກາຍ ປະພຶດດີທາງດ້ານວາຈາ ປະພຶດດີທາງດ້ານແນວຄິດ ທາງດ້ານກາຍ ຄືບໍ່ໄປຂ້າຕີສົກຈົກຫໍ່ ລັກສົກຈົກຫໍ່ ຂ້າເຈົ້າເອົາຂອງເນາະ ຫຼືວ່າໄປຂ້າຕີບີບໂບຍຜູ້ອື່ນຄືດັ່ງກ່າວນີ້ ຜິດຕາມຄັນລອງຄອງທຳປະເພນີ ເອີ້ນວ່າດີທາງກາຍເນາະ. ບາດນີ້ປະພຶດດີທາງດ້ານວາຈານີ້ເນາະ ໝາຍຄວາມເວົ້າແຕ່ໃນທາງທີ່ສ້າງສັນ ເວົ້າແຕ່ໃນທາງທີ່ເປັນປະໂຫຍດ ເວົ້າແຕ່ໃນທາງທີ່ເມື່ອຜູ້ອື່ນຟັງແລ້ວກໍມີຄວາມປາບປື້ມດີໃຈຊື່ນໃຈ ບໍ່ເວົ້າສຽດເວົ້າສີ ບໍ່ເວົ້າເຍາະເວົ້າເຍີ້ຍ ບໍ່ເວົ້ານິນທາກະເລຂວັນຜູ້ອື່ນ. ເພິ່ນວ່າ ພາສິດບູຮານບົດໜຶ່ງ ເພິ່ນເວົ້າວ່າ ຫວານນ້ຳຕານນ້ຳອ້ອຍ ຄາວດຽວກໍຈາງຈືດເດີ ພໍ່ແມ່ພີ່ນ້ອງ ເພິ່ນວ່າ. ຄັນວ່າຫວານນ້ຳຕານນ້ຳອ້ອຍ ຄາວດຽວກໍຈາງຈືດ ແຕ່ວ່າຫວານຫວານເວົ້າ ນ້ຳມືຈືດບໍ່ເປັນ ເພິ່ນວ່າ. ນັ້ນໄດ້ຄວາມເວົ້າຂອງຄົນເຮົາມັນດີເນາະ ສ້າງສັນ ເອີ້ນວ່າເວົ້າໃນແນວທາງແຫ່ງການສ້າງສັນ ແຫ່ງຄວາມຮັກຄວາມແພງ ເປັນພີ່ເປັນນ້ອງຊຶ່ງກັນແລະກັນ ອັນນັ້ນລະມັນດີເນາະ. ນອກຈາກນັ້ນແລ້ວເນາະ ດີທາງດ້ານແນວຄິດເດເນາະ ດີທາງດ້ານກາຍ ວາຈາ ໃຈ. ດີທາງໃຈນີ້ໝາຍຄວາມວ່າການຈະຄິດອັນໃດເນາະ ກະຄິດໃນທາງທີ່ດີ ຄິດໃນທາງທີ່ແຫ່ງຄວາມສ້າງສັນ ບໍ່ຄິດອິດສາພະຍາບາດຜູ້ອື່ນ. ໃນເມື່ອຜູ້ອື່ນເຫັນເຂົາເຈົ້າໄດ້ມີຄຸນງາມຄວາມດີ ໄດ້ເລື່ອນຍົດເລື່ອນຊັ້ນ ຫຼືວ່າໄດ້ອັນໃດອັນໜຶ່ງ ເງິນຄຳກຳແກ້ວ ຫຼືຊັບສົມບັດອື່ນໆທີ່ມັນດີ ເຮົາກໍຄວນພອຍດີໃຈນຳເຂົາ. ໃນເມື່ອເຂົາຫາກໄດ້ສິ່ງດັ່ງກ່າວນັ້ນມາດ້ວຍຄວາມບໍລິສຸດຜຸດຜ່ອງ, ເຮົາກໍຄວນຈະຍໍມືສາທຸການນຳເຂົາ, ບໍ່ຄວນຈະເຮັດອິດສາຕາຮ້ອນ, ໂອ້ຍ ໄດ້ຍົດໄດ້ຊັ້ນມາແນວນັ້ນແນວນີ້. ເຮົາກໍບໍ່ຄວນຈະອິດສາ, ຄວນຈະອະນຸໂມທະນາຍິນດີນຳເຂົາເຈົ້າເນາະ. ເປັນຄືດັ່ງກ່າວນີ້ ເອີ້ນວ່າລູກທີ່ດີຄວນຈະມີຫຼັກທຳຢູ່ສີ່ປະການ ຄື ໜຶ່ງ ສຸວາໂຍ ເປັນຄົນວ່ານອນສອນງ່າຍ, ສອງ ວິລິຍະ ມີຄວາມດຸໝັ່ນຂະຫຍັນພຽນໜັກເອົາເບົາສູ້, ປະການທີສາມ ກະຕັນຍູ ຮູ້ບຸນຄຸນ ແລະ ຮູ້ຕອບແທນບຸນຄຸນຂອງຜູ້ເປັນພໍ່ເປັນແມ່, ປະການທີສີ່ ປະພຶດດີເນາະ ຄືດີທັງກາຍ ດີທັງວາຈາ ດີທັງໃຈ ຄືດັ່ງກ່າວນີ້. ແລະ ນອກຈາກນັ້ນແລ້ວເນາະ ລູກທີ່ດີຍັງປະພຶດຕົນເປັນສາມຢ່າງເນາະ. ອັນໜຶ່ງ ລູກທີ່ດີຄວນປະພຶດຕົນເປັນໄມ້ເທົ້າຍາມທ່ານແກ່ຊະລາການເນາະ, ເປັນດວງຕາຍາມພໍ່ແມ່ແລບໍ່ເຫັນ, ເປັນພະຍາບານຍາມພໍ່ແມ່ທ່ານເຈັບເປັນ, ເປັນແກ້ວນິລະມິດສົມໃຈປອງ ໃນເມື່ອທ່ານຕ້ອງການ. ອັນນີ້ກໍມີຄວາມໝາຍເລິກເຊິ່ງເນາະ. ດັ່ງທີ່ພວກເຮົາທັງຫຼາຍຮູ້ແລ້ວວ່າ ຄົນເຮົາຄັນເມື່ອເກີດຂຶ້ນມາແລ້ວເນາະ ໃນທີ່ສຸດຂອງຊີວິດກໍຄືຄວາມເຖົ້າຊະແລແກ່ຊະລາການເນາະ. ຄັນອາຍຸ 60 70 80 ຂຶ້ນໄປແລ້ວ ຫູບໍ່ແຈ້ງຕາບໍ່ໃສ ຄືຍັງໜຸ່ມເນາະ. ໄປທາງໃດກໍງົມໆທ້າໆ ຄືດັ່ງກ່າວນີ້. ດັ່ງນັ້ນ ເຮົາຜູ້ເປັນລູກເປັນເຕົ້າ ຄວນເປັນໄມ້ເທົ້າຍາມທ່ານແກ່ຊະລາການເຫື່ອແຮງເນາະ. ບໍ່ມັ່ງບໍ່ມໍ ໄປທາງໃດກໍບໍ່ ຄືແຕ່ຍັງນ້ອຍຍັງໜຸ່ມ ໄປໜ້ອຍກໍເມື່ອຍ ໄປໄກກໍເມື່ອຍ ໄປໃກ້ກໍເມື່ອຍ. ດັ່ງນັ້ນ ເຮົາຜູ້ເປັນລູກເປັນຫຼານກໍຄວນໄດ້ເປັນໄມ້ເທົ້າ ໝາຍຄວາມວ່າຈູງເອົາແຂນພໍ່ແຂນແມ່ໃຫ້ໄປຖືກຕ້ອງຕາມທຳນອງຄອງທຳ. ພໍ່ແມ່ບໍ່ເຄີຍເຂົ້າວັດກໍຈູງແຂນພໍ່ແມ່ເຂົ້າຫາວັດຫາວາ ຫາຄວາມສະຫວ່າງເນາະ ຄືຫຼັກທຳຄຳສັ່ງສອນໃນທາງພຸດທະສາສະໜາໃຫ້ແກ່ຈິດໃຈພໍ່ແມ່ ຄືດັ່ງກ່າວນີ້ເອີ້ນວ່າເປັນລູກທີ່ດີເນາະ. ພໍ່ແມ່ບໍ່ເຄີຍເຂົ້າວັດ ຫູບໍ່ແຈ້ງ ຕາບໍ່ໃສ ບໍ່ເຫັນຮຸ່ງໃນຫຼັກທຳທຳມະຄຳສັ່ງສອນ ກໍດຶງເອົາພໍ່ແມ່ ເອີ້ນວ່າຈູງພໍ່ແມ່ເຂົ້າຫາແສງສະຫວ່າງທາງສາສະໜາ. ອັນນີ້ເປັນການຈູງທີ່ຖືກຕ້ອງ ເປັນການຈູງທີ່ມີຄຸນຄ່າອັນສູງສົ່ງ ເປັນໄມ້ເທົ້າທີ່ປະເສີດ ເລີດລ້ຳເລີດຄຸນຄ່າ ໄດ້ດຶງເອົາພໍ່ແມ່ເຂົ້າມາຫາວັດຫາວາຫາສາສະໜາເນາະ. ປະການທີສອງ ເປັນດວງຕາຍາມພໍ່ແມ່ແລບໍ່ເຫັນ ໝາຍຄວາມວ່າຄົນເຮົາຄັນເມື່ອອາຍຸ 60 70 ຂຶ້ນໄປແລ້ວ ຫູບໍ່ແຈ້ງ ຕາບໍ່ໃສ ໄປໃກ້ມາໄກກໍງົມໆທ້າໆ. ດັ່ງນັ້ນ ເຮົາຜູ້ເປັນລູກ ຜູ້ທີ່ຍັງດວງຕາດີເນາະ ອັນໃດທີ່ມີເຫດ ອັນໃດທີ່ມີຜົນເນາະ ອັນໃດຖືກ ອັນໃດແມ່ນ ເຮົາກໍຄວນແນະນຳພ່ຳສອນເພິ່ນຄືນ ຕັກເຕືອນເພິ່ນ. ຄົນເອີ້ນວ່າເຖົ້າມາແລ້ວ ເນື້ອກໍຫ່ຽວ ໜັງກໍຍ່ານ ຫູຕາເສຍ ບໍ່ຄືຍັງນ້ອຍ. ອັນວ່າຄວາມຈຳນັ້ນ ຄວາມຈຳແມ່ນບໍ່ຈື່ ເພິ່ນວ່າ ມັນຫາກຫຼົງທາງໜ້າໄປ ໜ້າກໍເລົ່າຫຼົງ ເພິ່ນວ່າ ມັນຫາກເປັນອັນນັ້ນເນາະ. ຄັນເມື່ອເຖົ້າມາແລ້ວ ເຮົາຄືເປັນດວງຕາ. ຄຳດວງຕາໃນທີ່ນີ້ໝາຍຄວາມວ່າ ນອກຈາກຈະຈູງພໍ່ຈູງແມ່ໃຫ້ມາຮູ້ມາເຫັນໃນສິ່ງທີ່ຖືກຕ້ອງຕາມທຳນອງຄອງທຳ ຮີດຄອງປະເພນີເນາະ ອັນໃດກໍດີ ຫຼືວ່າສິ່ງໃດສິ່ງໜຶ່ງທີ່ເພິ່ນເຮັດໄປກະທຳໄປທີ່ມັນບໍ່ຖືກຕ້ອງຕາມຄັນລອງຄອງທຳ ຮີດຄອງປະເພນີ ຕົວບົດກົດໝາຍຂອງບ້ານຂອງເມືອງ. ເຮົາຜູ້ເປັນລູກເປັນເຕົ້າ ເປັນຜູ້ມີດວງຕາເສາະໃສ ເປັນຜູ້ມີປັນຍາກວ້າງຂວາງ ກໍຄວນຈະໄດ້ແນະນຳພ່ຳສອນ ຫຼືວ່າບອກໃຫ້ຜູ້ເປັນພໍ່ເປັນແມ່ນັ້ນໄດ້ເຂົ້າໃຈວ່າ ອັນນີ້ຜິດເດີພໍ່ເດີ ອັນນີ້ຖືກເດີແມ່ເດີ ຄືດັ່ງກ່າວນີ້ ຈຶ່ງເອີ້ນວ່າເປັນດວງຕາຍາມພໍ່ແມ່ແລບໍ່ເຫັນເນາະ. ປະການທີສາມ ເປັນພະຍາບານຍາມພໍ່ແມ່ທ່ານເຈັບເປັນ. ອັນນີ້ ໂອ້ຍ ຄົນເຮົາເອີ້ນວ່າອະນິດຈັງ ກົດເກນຂອງສັງຂານ ເມື່ອເກີດຂຶ້ນມາແລ້ວ ກໍຍ່ອມມີການເຖົ້າການແກ່ຊະລາການເປັນຂອງທຳມະດາ, ບໍ່ມີຜູ້ໃດທີ່ຈະຫຼີກເວັ້ນຈາກຄວາມເຈັບ ຄວາມແກ່ ຄວາມຕາຍດັ່ງກ່າວນີ້ໄປໄດ້. ດັ່ງນັ້ນເນາະ ໃນເມື່ອພໍ່ແມ່ຫາກເຈັບເປັນເອັນອຸ່ນເນາະ ເຮົາທັງຫຼາຍຜູ້ເປັນລູກໆ ກໍຄວນຈະໄດ້ຢູກຢາ. ຄຳວ່າຢູກຢາໃນທີ່ນີ້ ນອກຈາກຈະເອົາຫືດເອົາຢາມາປິ່ນມາປົວມາສັກໃຫ້ເພິ່ນເນາະ ຕາມທຳມະດາແລ້ວ ຄົນເຮົານີ້ມີໂລກສອງປະການ, ໂລກອັນໜຶ່ງແມ່ນໂລກທາງກາຍ, ໂລກອັນໜຶ່ງໂລກທາງໃຈເນາະ. ຕ້ອງປົວທັງສອງຢ່າງເນາະ. ປົວຢ່າງທີໜຶ່ງເນາະ ຄືປົວທາງກາຍນີ້ ໝາຍຄວາມວ່າເອົາຢາຕາມທ່ານແພດທ່ານໝໍເພິ່ນສັ່ງແນວໃດ, ຕາມຖານະເສດຖະກິດເຮືອນຊານບ້ານຊ່ອງເຮົາມີ ສາມາດຫາມາສັກໃຫ້ເພິ່ນໄດ້ ກໍຫາມາສັກໃຫ້ເພິ່ນ ໃຫ້ເພິ່ນຫາຍຈາກໂລຄາພະຍາດ. ພະຍາດຕົວທີສອງນີ້ ພະຍາດທາງໃຈ, ເຮົາຜູ້ເປັນລູກເປັນເຕົ້າ ຄວນຈະໄດ້ພ້ອມພຽງສາມັກຄີຮັກແພງກັນເນາະ, ປຸ້ມລຸມສາມັກຄີ ເບິ່ງຜູ້ເປັນພໍ່ເປັນແມ່ ເບິ່ງດ້ວຍຄວາມສັດທາ ເບິ່ງດ້ວຍຄວາມຮັກ ເບິ່ງດ້ວຍຄວາມແພງ ເບິ່ງດ້ວຍຄວາມເທີດທູນ ບູຊາໃນພະຄຸນຂອງເພິ່ນແທ້ໆເນາະ, ເອີ້ນວ່າເອົາໃຈເພິ່ນເນາະ. ພະຍາຍາມເອົາໃຈຜູ້ເປັນພໍ່ເປັນແມ່, ເພິ່ນວ່າຄັນເມື່ອເຖົ້າມາແລ້ວ ໃຈດີເທົ່າໝາກໄຟ ໃຈຮ້າຍເທົ່າໝາກຕູມ ແລ້ວຜູ້ເຖົ້າເນາະ. ຄັນຜູ້ໃດໃຈດີກໍຊິແມ່ນໄດ້ບຸນເບິ່ງພໍ່ເບິ່ງແມ່ນັ້ນ ນັ້ນຈະວ່າ ເພິ່ນວ່າເຖົ້າມາແລ້ວ ໃຈດີເທົ່າໝາກໄຟ ໃຈຮ້າຍເທົ່າໝາກຕູມ. ເຮົາຜູ້ເປັນລູກເປັນເຕົ້າກໍຄວນຈະໄດ້ເອົາໃຈເພິ່ນເນາະ, ປົວທາງດ້ານຈິດໃຈເພິ່ນໃຫ້ເພິ່ນດີເນາະ, ໃຫ້ເພິ່ນຮູ້ເພິ່ນເຂົ້າໃຈໃນຫຼັກທຳຄຳສັ່ງສອນ ກໍຍິ່ງເປັນການດີ. ເອົາທຳມະເຂົ້າໄປປົວຈິດໃຈຜູ້ເປັນພໍ່ເປັນແມ່ຕື່ມເນາະ. ນອກຈາກນັ້ນແລ້ວ ປະການທີສີ່ ເພິ່ນວ່າເປັນແກ້ວເນລະມິດສົມໃຈປອງ. ຄຳວ່າເປັນແກ້ວເນລະມິດສົມໃຈປອງນີ້ ໝາຍຄວາມວ່າໃນເມື່ອພໍ່ແມ່ຫາກມີແນວຄິດຢາກໄດ້ໃນສິ່ງໃດ ທີ່ເພິ່ນຕ້ອງການມຸ່ງມາດປາດຖະໜາ, ໂອ້ ຢາກໃຫ້ລູກນີ້ຮຽນໜັງສືເກັ່ງໆ ໄດ້ທີໜຶ່ງເດີລູກເດີ, ເຮົາກໍຕ້ອງຕັ້ງໃຈຮຽນໜັງສືໃຫ້ມັນໄດ້ສົມກັບເພິ່ນ. ໂອ້ ຢາກໃຫ້ລູກໄດ້ເປັນເຈົ້າເປັນນາຍ ໄດ້ໜ້າທີ່ອັນໝັ້ນຄົງ, ເຮົາກໍພະຍາຍາມຂົນຂວາຍຊອກຫາວິຊາຄວາມຮູ້ໃຫ້ສາມາດໄດ້ໜ້າທີ່ການງານອັນໃດໜຶ່ງທີ່ໝັ້ນຄົງຖາວອນ, ຫຼືວ່າພໍ່ແມ່ຕ້ອງການສິ່ງໃດສິ່ງໜຶ່ງທີ່ມັນບໍ່ໄກເກີນເອື້ອມທີ່ເຮົາຈະສາມາດເຮັດໄດ້, ເຮົາກໍຄວນຈະກະທຳໃນສິ່ງນັ້ນໃຫ້ມັນເກີດຜົນຂຶ້ນ ໃຫ້ຜູ້ເປັນພໍ່ເປັນແມ່ໄດ້ປະຈັກໃນຫູໃນຕາຂອງເພິ່ນ. ຄືດັ່ງກ່າວນີ້ເອີ້ນວ່າເປັນແກ້ວເນລະມິດສົມໃຈປອງເນາະ. ແລະ ນອກຈາກນັ້ນແລ້ວ ລູກທີ່ດີກໍຄວນຈະໄດ້ລຳລຶກນຶກຢູ່ສະເໝີວ່າ ໜຶ່ງ ກໍນຶກຢູ່ແປດຢ່າງເນາະ. ລູກທີ່ດີຄວນຈະໄດ້ນຶກຢູ່ເຖິງຢູ່ແປດປະການເນາະ, ແປດຢ່າງ. ອັນຢ່າງທີໜຶ່ງເນາະ ລູກທີ່ດີຄວນນຶກເຖິງຄຳສັ່ງສອນອົບຮົມທີ່ພໍ່ແມ່ເຄີຍສັ່ງສອນຜ່ານມາ ວ່າເຮົາທັງຫຼາຍທີ່ເກີດມາເປັນລູກນີ້ເນາະ ພໍ່ແມ່ເພິ່ນໄດ້ເອົາຈິດໃສ່ໃຈນຳ ອົບຮົມບົ່ມເພາະໃຫ້ເຮົາທັງຫຼາຍຜູ້ເປັນລູກໆນີ້ເນາະ ໄດ້ມີຄຸນງາມຄວາມດີຄືແນວໃດ ອົບຮົມບົ່ມເພາະໄປ ບໍ່ສ້າງຫຍັງບໍ່ງາມໄປ ບໍ່ເປັນເພິ່ນກໍບອກໄປ ບໍ່ງາມເພິ່ນກໍເຕືອນ ຄືດັ່ງກ່າວນີ້ ກໍຖືວ່າພໍ່ແມ່ນີ້ເປັນຜູ້ມີຄວາມຫ່ວງຄວາມເປັນໃຍ ແມ້ແຕ່ຍາມກິນເພິ່ນກໍເປັນຫ່ວງ ແມ້ແຕ່ຍາມນອນເນາະ ເພິ່ນກໍຍັງເປັນຫ່ວງນຳລູກນຳເຕົ້າ. ໃນເມື່ອເພິ່ນນອນຫຼັບໄປແລ້ວ ເຮົາທັງຫຼາຍຜູ້ເປັນລູກເປັນເຕົ້າ ເຈັບເປັນອຸ່ນກາງຄ່ຳກາງຄືນ ໄຫ້ດຶກດື່ນພຽງໃດ ພໍ່ແມ່ກໍລຸກມາຢຽວຢາ ປິ່ນປົວ ຫາແພດຫາໝໍມາຢຽວຢາໃຫ້ຫາຍຈາກໂລຄາພະຍາດ ຄືດັ່ງກ່າວນີ້. ເຮົາຄວນລຳນຶກນຶກເຖິງວ່າຄຳສັ່ງສອນຂອງຜູ້ເປັນພໍ່ເປັນແມ່ຜ່ານມານັ້ນມີແກ່ເຮົາຄືແນວໃດ ແລະ ເພິ່ນມຸ່ງເນັ້ນໄປຄືແນວໃດ ເຮົາຄວນປະຕິບັດແນວໃດຕໍ່ຄຳສັ່ງສອນຂອງເພິ່ນ. ປະການທີສອງ ພວກເຮົາທັງຫຼາຍຜູ້ເປັນລູກໆ ຄວນນຶກເຖິງເຂົ້ານ້ຳອາຫານທີ່ພໍ່ແມ່ເຄີຍລ້ຽງມາພາໃຫຍ່. ແລະ ດັ່ງທີ່ພວກເຮົາທັງຫຼາຍໄດ້ຮັບຮູ້ແລ້ວວ່າ ເຂົ້ານ້ຳໂພຊະນາອາຫານນີ້ ກ່ອນທີ່ຈະໄດ້ມາເປັນເຂົ້າເປັນນ້ຳໃຫ້ພວກເຮົາກິນແຕ່ລະຄາບ ມັນກໍບໍ່ແມ່ນຂອງໄດ້ງ່າຍດາຍ. ຖ້າເພິ່ນເປັນພໍ່ໄຮ່ພໍ່ນາ ຕື່ນແຕ່ດຶກລຸກແຕ່ເຊົ້າເນາະ ອອກໄປສູ່ໄຮ່ສູ່ນາເພື່ອປະຕິບັດໜ້າທີ່ຊາວໄຮ່ຊາວນາ ປູກຝັງລ້ຽງສັດ. ຖ້າເປັນພໍ່ແມ່ເປັນຂ້າລາຊະການ ກໍຕ້ອງໄດ້ເອົາໃຈໃສ່ໃນໜ້າທີ່ການງານແຕ່ລະມື້ ກໍໄດ້ໄປເຮັດໜ້າທີ່ການງານ ນັ່ງປະຈຳຢູ່ຕາມຫ້ອງລາຫ້ອງການໝົດມື້ໝົດເວັນ. ຖ້າເປັນແມ່ຄ້າຊາວຂາຍ ກະລຸກແຕ່ດຶກແຕ່ດື່ນເນາະ ເພື່ອໄປປະຕິບັດໜ້າທີ່ເປັນແມ່ຄ້າແມ່ຂາຍ ຊອກສະແຫວງຫາເງິນຄຳກຳແກ້ວມາຊື້ເຂົ້ານ້ຳໂພຊະນາອາຫານມາລ້ຽງລູກລ້ຽງເຕົ້າໃຫ້ໃຫຍ່ສູງໂຈໜ້າ ໃຫ້ເປັນທ້າວເປັນນາງຄືດັ່ງກ່າວນີ້. ພວກເຮົາທັງຫຼາຍຍ້ອນໄດ້ຮັບການອຸປະກາລະລ້ຽງດູທີ່ດີ ດ້ວຍເຂົ້າດ້ວຍນ້ຳດ້ວຍອາຫານຈາກພໍ່ຈາກແມ່ ພວກເຮົາຈຶ່ງໃຫຍ່ສູງໂຈໜ້າເປັນທ້າວເປັນນາງຄືດັ່ງກ່າວນີ້ເນາະ. ກໍຄວນລຳນຶກວ່າເພິ່ນໄດ້ມາໂດຍຄວາມລຳບາກກາກກຳຄືແນວໃດ ແດດກໍທົນ ຝົນກໍສູ້ ບໍ່ເຫັນແກ່ຮ້ອນແກ່ໜາວ ບໍ່ເຫັນແກ່ຄວາມລຳບາກກາກກຳແຕ່ປະການໃດໝົດທັງສິ້ນເນາະ. ແລະ ປະການທີສາມ ລູກທີ່ດີຄວນນຶກເຖິງທີ່ນອນທີ່ພໍ່ແມ່ເຄີຍໃຫ້ ໝາຍຄວາມວ່າ ເສື່ອສາດອາສະນະມຸ້ງໝອນທີ່ພໍ່ແມ່ໄດ້ໃຫ້ແກ່ພວກເຮົາທັງຫຼາຍຜູ້ເປັນລູກ ໄດ້ພິງໄດ້ນອນໃນເວລາຫຼັບເວລາຢູ່ດ້ວຍຄວາມສະດວກສະບາຍ ຍຸງບໍ່ໄຕ່ ຮີ້ນບໍ່ຂົບ ຍຸງບໍ່ຂົບ ຮີ້ນບໍ່ໄຕ່ ຄືດັ່ງກ່າວນີ້ ກໍຍ້ອນຄວາມເອື້ອເຟື້ອເຜື່ອແຜ່ລ້ຽງດູທີ່ດີຂອງຜູ້ເປັນພໍ່ເປັນແມ່ ຊອກຫາມຸ້ງອັນດີ ຊອກຫາໝອນອັນນຸ້ມ ຊອກຫາເສື່ອທີ່ງາມ ມາໃຫ້ແກ່ເຮົາທັງຫຼາຍຜູ້ເປັນລູກໄດ້ນອນຢ່າງສະບາຍສະບາຍເນາະ. ບາງເຮືອນກໍຕິດພັດລົມ ບາງເຮືອນກໍຕິດແອໃຫ້ຢ່າງດີ ຢ້ານແຕ່ລູກຮ້ອນ. ໂອ້ຍ ເຫັນວ່າເປັນການເສຍສະຫຼະທີ່ສູງສົ່ງແທ້ໆເນາະ. ປະການທີສີ່ ລູກທັງຫຼາຍຄວນນຶກເຖິງທີ່ຢູ່ທີ່ພໍ່ແມ່ເຄີຍເນາະ ພັກພາອາໄສຢູ່ ໝາຍວ່ານຶກເຖິງເຮືອນຊານບ້ານບ່ອນຢູ່ ໝາຍຄວາມວ່າເຮືອນຊານທີ່ພໍ່ແມ່ໄດ້ສ້າງມາໃຫຍ່ໂຕຖານກໍດີ ຫຼືວ່າພຽງໃດພຽງໜຶ່ງປານກາງກໍດີ ຫຼືວ່າເປັນກະຕູບເປັນກະຕອບກໍດີເນາະ. ກ່ອນຈະໄດ້ມາເປັນກະຕູບເປັນເຮືອນເປັນຊານ ເປັນຕຶກເປັນຮ້ານ ເປັນອາຄານໃຫຍ່ໂຕຖານຫຼືນ້ອຍກໍຕາມ ພໍ່ແມ່ກໍໄດ້ຊອກສະແຫວງຫາເງິນຫາຄຳ ທຸ່ມເທເຫື່ອແຮງ ບໍ່ແມ່ນທຳມະດາ ຈະໄດ້ມາເປັນເຮືອນເປັນຊານ ໃຫ້ແກ່ພວກເຮົາທັງຫຼາຍຜູ້ເປັນລູກໆ ໄດ້ຢູ່ໄດ້ອາໄສໄພເພິ່ງ ຊົນແດດຊົນຝົນ ຝົນຕົກມາກໍບໍ່ຮຳຫົວ ແດດມາກໍບໍ່ສ່ອງໃສ່ໜ້າ ກໍຍ້ອນພໍ່ແມ່ເພິ່ນໄດ້ດຸໝັ່ນຂະຫຍັນຂັນແຂງ. ເພິ່ນວ່າສ້າງເປັນພໍ່ມັນງ່າຍເນາະ ເພິ່ນວ່າສ້າງເປັນພໍ່ເປັນແມ່ມັນງ່າຍ ເພິ່ນວ່າສ້າງເປັນພໍ່ເຮືອນເນາະ ມັນຍາກ ເພາະວ່າສ້າງເປັນພໍ່ເນາະ ກໍ່ເປັນເຮືອນ ເພິ່ນວ່າມັນຕ່າງກັນເດ້ເນາະ. ຄັນສ້າງເປັນພໍ່ນີ້ງ່າຍ ກໍ່ເປັນເຮືອນມັນຍາກເນາະ. ດັ່ງນັ້ນຈະວ່າເຮົາທັງຫຼາຍຄວນນຶກວ່າ ກ່ອນຈະເປັນເຮືອນເປັນຊານ ເຖິງແມ່ນຈະນ້ອຍຈະໃຫຍ່ ກໍແມ່ນເຮືອນເຮົາເນາະ ຄວນພາກພູມໃຈ. ເຮົາບໍ່ໄດ້ໄປອາໄສໄປເພິ່ງໃສ່ຄາຜູ້ໃດເນາະ ນ້ອຍກະຕູບເຮືອນເຮົາເນາະ ໃຫຍ່ກະເຮືອນເຮົາ ນ້ອຍກະເຮືອນເຮົາ. ພໍ່ແມ່ເພິ່ນອຸດສາພະຍາຍາມດ້ວຍຄວາມດຸໝັ່ນຂະຫຍັນພຽນ ຈຶ່ງໄດ້ມາເປັນເຮືອນເປັນຊານໃຫ້ແກ່ພວກເຮົາທັງຫຼາຍ ຜູ້ເປັນລູກໆ ໄດ້ອາໄສໄພເພິ່ງຊົນແດດຊົນຝົນຢູ່ນີ້ ກໍເຫັນວ່າເປັນຄຸນອັນສູງສົ່ງແລ້ວເນາະ. ປະການທີຫ້າ ລູກທີ່ດີຄວນນຶກເຖິງການສຶກສາທີ່ພໍ່ແມ່ໄດ້ຊ່ວຍສົ່ງເສີມ ໂດຍສະເພາະແລ້ວໃນປັດຈຸບັນນີ້ ເຮົາທັງຫຼາຍຜູ້ເປັນລູກໆ ໄດ້ຮູ້ໄດ້ເຫັນວ່າ ໂອ້ ພໍ່ແມ່ມີຄວາມລຳບາກຫຼາຍໃນການຫາຢູ່ຫາກິນ ບໍ່ວ່າຈະເປັນພໍ່ຄ້າແມ່ຂາຍ ບໍ່ວ່າຈະເປັນຊາວໄຮ່ຊາວນາ ບໍ່ວ່າຈະເປັນຂ້າລາຊະການກໍດີ ເຫັນວ່າເງິນດຳຄຳເດືອນກໍໜ້ອຍຢູ່ແລ້ວເນາະ. ການທີ່ຈະບິແບ່ງເງິນດັ່ງກ່າວນັ້ນມາເປັນທຶນສຶກສາໃຫ້ແກ່ລູກແກ່ເຕົ້າ ກໍເຫັນວ່າລຳບາກບໍ່ແມ່ນທຳມະດາ. ແຕ່ດ້ວຍຄວາມຮັກ ດ້ວຍຄວາມແພງ ດ້ວຍຄວາມຖະໜອມຮັກໃນກຸນລະບຸດຄືດັ່ງກ່າວນີ້ເນາະ ເຖິງແມ່ນວ່າເງິນຄຳກຳແກ້ວຈະບໍ່ຫຼວງຫຼາຍມາກພຽງໃດກໍຕາມ ຜູ້ເປັນພໍ່ເປັນແມ່ກໍພ້ອມແລ້ວ ທີ່ຈະສົ່ງເສີມໃຫ້ລູກໄດ້ສຶກສາຮ່ຳຮຽນດີໆ ເພື່ອຈະໄດ້ເປັນຜູ້ຮູ້ຜູ້ດີຕໍ່ໄປພາຍພາກໜ້າ, ມີວ່າອາຊີບທີ່ໝັ້ນຄົງດຳລົງຕົນຢູ່ໄດ້ໃນສັງຄົມຄືດັ່ງກ່າວ. ອັນນັ້ນແມ່ນຈຸດປະສົງເປົ້າໝາຍຂອງຜູ້ເປັນພໍ່ເປັນແມ່. ເຖິງແມ່ນວ່າພໍ່ແມ່ຈະເປັນຊາວໄຮ່ຊາວນາ, ຂຸດຫົວເລົາເກົາຫົວຫຍ້າດ້ວຍຄວາມລຳບາກກາກຳກໍຕາມ, ຂໍທະແນມລູກນີ້ໄດ້ສຶກສາຮ່ຳຮຽນເມື່ອຈົບມະຫາວິທະຍາໄລແລ້ວ ມີອາຊີບທີ່ໝັ້ນຄົງ, ພໍ່ແມ່ກໍດີໃຈ. ເຖິງແມ່ນວ່າເງິນດຳຄຳເດືອນຈະບໍ່ຈຸນເຈືອເຖິງຜູ້ເປັນພໍ່ເປັນແມ່ກໍຕາມ, ເພິ່ນກໍດີໃຈແລ້ວ. ຂໍທະແນມລູກຫາກສາມາດກຸ້ມຕົນເອງເປັນຝັ່ງເປັນຝາໄດ້ ກໍເພິ່ນດີໃຈແລ້ວເນາະ. ອັນນີ້ແມ່ນແນວປະການທີຫ້າ. ປະການທີຫົກ ພວກເຮົາທັງຫຼາຍຄວນນຶກເຖິງຄູ່ຫົວຜົວເມຍທີ່ພໍ່ແມ່ຕົກແຕ່ງໃຫ້. ອັນນີ້ທຳນຽມລາວຂອງເຮົາແລ້ວ, ຄັນເມື່ອພວກເຮົາທັງຫຼາຍຫາກເຖິງຄາວທີ່ຄວນຈະສ້າງຄອບສ້າງຄົວໃຫ້ເປັນຝັ່ງເປັນຝາແໜ້ນໜາແລ້ວ, ຜູ້ເປັນພໍ່ເປັນແມ່ ຜູ້ເກີດກ່ອນໃຫຍ່ລຸນເນາະ, ເພິ່ນເກີດກ່ອນເຫັນຟ້າເຫັນດິນກ່ອນເຮົາ, ເພິ່ນກໍຮູ້ດີວ່າຜູ້ນີ້ນິໄສເຂົ້າກັນບໍ່, ຜູ້ນີ້ເດ້ເຂົ້າໃຈກັນບໍ່, ຜູ້ນີ້ມີອຸປະນິໄສໃຈຄໍຢູ່ນຳກັນໄດ້ຫຼືບໍ່. ເພິ່ນເປັນຜູ້ເບິ່ງ, ຄັນເພິ່ນ ໂອ້ ເພິ່ນຕົກລົງປົງແຕກຜູ້ນີ້ ກັບລູກສາວເຮົາ ກັບລູກຊາຍເຮົາ ນິໄສເຂົ້າກັນແລ້ວ, ຢູ່ເປັນຄູ່ຫົວຜົວເມຍກັນໄດ້, ເພິ່ນກໍຕົກລົງແຕ່ງດອກແຕ່ງດອງ ຫາມື້ວັນສັນດີໃຫ້ກັນ, ຫາເຖົ້າຫາແກ່ໄປສູ່ໄປຂໍໄປໂອມໄປແຕ່ງຕາມມື້ວັນສັນວັນດີຄືດັ່ງກ່າວນີ້. ກະເຫັນວ່າເງິນຄ່າດອງສິນສອດຕ່າງໆ ກໍລ້ວນແລ້ວເປັນໜ້າທີ່ຜັກ ເປັນຫຍ້າກໍຕາມເນາະ ທີ່ມາລ້ຽງແຂກໃນມື້ວັນດອງ ກໍແມ່ນຜູ້ເປັນພໍ່ເປັນແມ່ເນາະ ເປັນຜູ້ຮັບປະກັນເຫຼົ້າຢາປາປີ້ງ. ອັນນີ້ເຫັນວ່າເປັນປະເພນີຂອງຄົນລາວ ເອີ້ນວ່າເປັນປະເພນີທີ່ດີ. ຖ້າຫາກວ່າເຮົາຕົກລົງກັນລະຫວ່າງບ່າວສາວຊື່ໆນີ້ ບາງຄັ້ງບາງຄາວກໍແມ່ນ ເອີ້ນວ່າເຫັນຄົນເອົາເຫັນເງົາລະຄຸບນີ້ກໍຫຼາຍຄົນເນາະ, ສ້າງຄອບສ້າງຄົວບໍ່ຮອດປີ ບໍ່ຮອດເດືອນຊ້ຳ, ມາຢູ່ນຳກັນບໍ່ຮອດເດືອນເນາະ, ຜິດໃຈກັນ ປະກັນ, ເອີ້ນວ່າຮັກກັນແພງກັນ. ເກີນໝໍ້ໜຶ້ງເຂົ້າບໍ່ທັນໄດ້ດຳ ກໍແມ່ນພາກັນປະຮ້າງກັນ ຢ່າຮ້າງກັນ ຄືດັ່ງກ່າວນີ້ ຍ້ອນວ່າເຮົາບໍ່ໄດ້ເບິ່ງອຸປະນິໄສໃຈຄໍນະ ໃຫ້ເຂົ້າໃຈວ່າເຮົາກັບເຂົານີ້ເຂົ້າກັນໄດ້ຫຼືບໍ່, ຜູ້ໜຶ່ງມັກສົ້ມ ຜູ້ໜຶ່ງມັກຈາງ ຜູ້ໜຶ່ງມັກເຄັມ. ມັນກະຢູ່ນຳກັນໄດ້ຍາກ. ດັ່ງນັ້ນ ບູຮານເພິ່ນວ່າ ການທີ່ພວກເຮົາທັງຫຼາຍຈະເອົາຄູ່ຫົວຜົວເມຍນັ້ນ ຕ້ອງໄດ້ປຶກສາກັບຜູ້ເປັນພໍ່ເປັນແມ່ເນາະ, ຕົກລົງປົງໃຈໃຫ້ຜູ້ເປັນພໍ່ເປັນແມ່ເປັນຜູ້ເບິ່ງຜູ້ແຍງໃຫ້ເນາະ, ເປັນຜູ້ພິນິດພິຈາລະນາວ່າເໝາະສົມຫຼືບໍ່, ນິໄສໃຈຄໍ ການຢູ່ການກິນ ການໄປການມາ ການນຸ່ງການຖື. ຄົນເຮົານີ້ຄັນມັນບໍ່ເຂົ້າກັນ ຢູ່ນຳກັນບໍ່ໄດ້ເນາະ. ມັນກໍເອີ້ນວ່າລັກສະນະມັນເຂົ້າກັນບໍ່ໄດ້ ຄືກັນກັບຄື້ນຄວາມຖີ່ນີ້ເນາະ. ຖ້າເຮົາມັນບໍ່ຖືກກັນ ຈູນບໍ່ຖືກ ມັນກໍຮັບບໍ່ໄດ້, ຕ້ອງຈູນໃຫ້ມັນຖືກຄວາມຖີ່ຂອງມັນ ມັນຈຶ່ງຮັບກັນໄດ້. ອັນນີ້ຄືກັນເນາະ, ຄົນເຮົາເອີ້ນວ່າຕ້ອງນິໄສກິນກັນ ມັນຈຶ່ງໄປນຳກັນໄດ້ເນາະ. ອັນນີ້ປະການທີເຈັດ ບາດນີ້ເນາະ. ປະການທີເຈັດນີ້ ລູກທີ່ດີນີ້ຕ້ອງນຶກເຖິງເງິນຄຳຜ້າຜ່ອນແພສະໄບທີ່ພໍ່ແມ່ໃຫ້ມາເນາະ. ໝາຍຄວາມວ່າພວກເຮົາທັງຫຼາຍທີ່ເກີດມາຈາກພໍ່ແມ່ເນາະ, ພວກເຮົາທັງຫຼາຍກໍບໍ່ໄດ້ຖືຫຍັງມາ, ມີແຕ່ຮ່າງກາຍລ່ອນຈ້ອນ, ແຕ່ວ່າເມື່ອອອກມາແລ້ວເນາະ, ຜ້າຜ່ອນທ່ອນສະໄບ ຜ້ານຸ່ງຜ້າຖື ເປັນສົ້ງເປັນເສື້ອ ຜ້າຜ່ອນທ່ອນສະໄບ ໃນຄາວທີ່ເຮົາຍັງບໍ່ທັນມີສະຕິຜະຫຍາປັນຍາຊອກເອງຊາຫາເອງໄດ້, ເຮົາກໍຕ້ອງໄດ້ອາໄສໄປເພິ່ງຜູ້ເປັນພໍ່ເປັນແມ່ເນາະ, ເປັນຜູ້ຊອກຜູ້ຫາມາລ້ຽງດູປູເສື້ອ ມານຸ່ງມາຖືໃຫ້ແກ່ພວກເຮົາ, ຊີ້ນຕອນໜາ ປາຕອນໃຫຍ່ ຜ້າຜ່ອນທ່ອນສະໄບ ອັນໃດຈົບ ອັນໃດງາມ, ຜູ້ເປັນພໍ່ເປັນແມ່ກໍຊອກຫາມາໃຫ້ແກ່ພວກເຮົາ. ດັ່ງນັ້ນຈະວ່າ ເງິນຄຳກຳແກ້ວທີ່ເພິ່ນໄດ້ທຸ່ມເທເນາະ, ຊື້ຜ້າຊື້ແພເນາະ, ຊື້ສົ້ງຊື້ເສື້ອ ຊື້ຂອງນຸ່ງຂອງຖື ຕະຫຼອດຍວດຍານພາຫະນະລົດລາມາແລ່ນນີ້ກໍ ໂອ້ຍ ບໍ່ແມ່ນທຳມະດາ, ຜູ້ມີໜ້ອຍກໍຈ່າຍໜ້ອຍ ຜູ້ມີຫຼາຍກໍຈ່າຍຫຼາຍ, ຕະຫຼອດຮອດລົດລາພາຫະນະ. ໂດຍສະເພາະຜູ້ທີ່ມີລູກຫຼານຫຼາຍເນາະ, ລູກຫຼາຍເນາະ, ໃນເວລາໃກ້ຈະເປີດໂຮງຮຽນນີ້ ໂອ້ຍ ແຕ່ລະໂຮງຮຽນນີ້ ໂອ້ຍ ຜູ້ເປັນພໍ່ເປັນແມ່ນີ້ ນ້ຳຕາຈົນອອກເລືອດພຸ້ນແຫຼະ, ມັນທຳມະດາເນາະ, ຊອກຫາເງິນຫາຄຳມາຊື້ຜ້າ ຊື້ສົ້ງ ຊື້ເສື້ອ ຊື້ສິ້ນໃຫ້ແກ່ລູກເນາະ, ຊື້ເຄື່ອງນຸ່ງຂອງຖື ຊື້ເຄື່ອງຮ່ຳເຄື່ອງຮຽນ ເປັນປຶ້ມເປັນສໍ ເປັນຕຳລັບຕຳລາ, ຊື້ເກີບຊື້ໝວກ, ໂອ້ຍ ຫຼາຍອັນຫຼາຍແນວເນາະ. ຕະຫຼອດຮອດລົດລາມາແລ່ນ ສະໄໝຄູ່ມື້ນີ້ ໂອ້ຍ ຄັນຂີ່ລົດຖີບເພິ່ນວ່າເພິ່ນລ້າສະໄໝແລ້ວ ຕ້ອງຂີ່ລົດຈັກລູກດຽວ. ເພາະວ່າເສດຖະກິດກໍຍ່ຳແຍ່ແດ່, ຄູ່ມື້ນີ້ກໍບໍ່ຄ່ອຍປານໃດເນາະ, ຜູ້ເປັນພໍ່ເປັນແມ່ຫາເງິນກໍລຳບາກກາກກຳແດ່. ລູກພັດໜີບຮັດ ແຕ່ຢາກໄດ້ໃນສິ່ງທີ່ດີເນາະ, ຜ້າກໍຢາກໄດ້ຜ້າດີໆ, ເຄື່ອງນຸ່ງກໍນຸ່ງດີໆເນາະ, ລົດກໍລົດດີໆງາມໆ, ກໍລຳບາກຜູ້ເປັນພໍ່ເປັນແມ່ຫຼາຍຄອບຄົວເນາະ. ໃນເວລາຈະເປີດໂຮງຮຽນຍາມໃດກໍ ໂອ້ຍ ຄຶດອຸກຄຶດອັ່ງ ກິນບໍ່ໄດ້ນອນບໍ່ຫຼັບເນາະ, ຄຶດເປັນຫ່ວງເປັນໃຍ, ຄັນບໍ່ຫາໃຫ້ຫຼື ລູກເພິ່ນບໍ່ຮ່ຳບໍ່ຮຽນເນາະ, ຢ້ານລູກເປັນຄົນ ຄົນໂງ່ຈ້າລ້າຫຼັງເນາະ ຕ້ອງໄດ້ຮ່ຳໄດ້ຮຽນ, ຄັນບໍ່ຮ່ຳບໍ່ຮຽນ ແລ້ວຕໍ່ໄປພາຍພາກໜ້າບໍ່ມີສະຕິຜະຫຍາປັນຍາແລ້ວ ເຂົາຊິຢູ່ຈັ່ງໃດກິນຈັ່ງໃດ ຄືດັ່ງກ່າວ ດ້ວຍຄວາມເປັນຫ່ວງເປັນໃຍ ທຸກປານໃດຍາກປານໃດ ຜູ້ເປັນພໍ່ເປັນແມ່ກໍອຸດສາພະຍາຍາມຂຸດຫົວເລົາເກົາຫົວຫຍ້າ ຊອກຫາໃຕ້ຫາເໜືອ ບໍ່ມີກໍຢິບຢືມເມືອງໃຕ້ເຮືອນເໜືອມາຊື້ ມາຕົກມາແຕ່ງໃຫ້ແກ່ລູກ ຄືດັ່ງກ່າວນີ້ ເຮົາທັງຫຼາຍຜູ້ເປັນລູກກໍຄວນໄດ້ສຳນຶກວ່າ ເງິນຄຳກຳແກ້ວເນາະ ຜ້າຜ່ອນທ່ອນສະບາຍ ເຮົາທັງຫຼາຍທີ່ໄດ້ມາຈາກພໍ່ຈາກແມ່ນີ້ເນາະ ເຮົາກໍຄວນເບິ່ງໃນພາວະຄວາມເປັນຈິງ ເສດຖະກິດຄອບຄົວເຮົາຄືແນວໃດ ບໍ່ແມ່ນ ໂອ້ ຢາກໄດ້ແນວນັ້ນອີ່ພໍ່ເອີຍອີ່ແມ່ເນາະ ລູກເສດຖີເພິ່ນນຸ່ງແນວໃດ ຂ້ອຍກໍຢາກນຸ່ງແນວນັ້ນ ມັນກໍຕາຍຄືກັນເດ້ ລຳບາກຜູ້ເປັນພໍ່ເປັນແມ່ເດ້ເນາະ ຄັນເມື່ອລູກເສດຖີເພິ່ນນຸ່ງໃດ ໂຕກໍຢາກນຸ່ງແນວນັ້ນ ກໍຊິລຳບາກຄືກັນເນາະ ລູກເສດຖີເພິ່ນຂີ່ລົດປາເຈໂຣ ເຮົາຜູ້ລູກຜູ້ທຸກຜູ້ຍາກກໍຢາກຂີ່ປາເຈໂຣນຳເພິ່ນ ກໍຊິບໍ່ເປັນບໍເນາະ ອັນນີ້ກໍຕ້ອງໄດ້ເບິ່ງຖານະຄອບຄົວເຮົາເນາະ ບໍ່ໃຫ້ຫຍຸ້ງຍາກ ບໍ່ສ້າງຄວາມລຳບາກຈິດໃຈໃຫ້ແກ່ຜູ້ເປັນພໍ່ເປັນແມ່ເນາະ ຄັນສະຖານທີ່ຮຽນໂຮງຮຽນເຮົາບໍ່ໄກເກີນໄປກັບເຮືອນຢູ່ເຮືອນພັກ ເຮົາກໍຄວນຈະຍ່າງໄປຈະດີກວ່າເນາະ ເປັນການຫັດກາຍບໍລິຫານໄປໃນໂຕເນາະ ຍ່າງເປັນກຸ່ມ ກຸ່ມຫ້າກຸ່ມຫົກຄົນ ບໍ່ສອງຄົນສາມຄົນກໍພາກັນຍ່າງ ຫຼືຜູ້ດຽວກໍຍ່າງໄປກໍແຮ່ງດີເນາະ ເປັນການຫັດກາຍບໍລິຫານໄປພ້ອມໃນການໄປໂຮງຮຽນ ຄືພະອາຈານນີ້ ໂອ້ ຮຽນນີ້ແຕ່ລະຄັ້ງກໍບໍ່ທຳມະດາ ຍ່າງເປັນຫຼັກສອງຫຼັກພຸ້ນນະ ບໍ່ທຳມະດາ ກໍບໍ່ເຫັນເປັນຫຍັງເນາະ ກໍຄືວ່າຄວາມນິຍົມຂອງສະໄໝເນາະ ຍຸກສະໄໝ ຄັນຜູ້ໃດຍ່າງຮຽນຄູ່ມື້ນີ້ ໂອ້ຍ ຈະແມ່ນມັນຫົວລ້າສະໄໝ ຫົວບູຮານພຸ້ນວ່າ ຫົວຄົນຍຸກຫີນພຸ້ນດອກ ໝໍນີ້ຍ່າງມາໂຮງຮຽນພຸ້ນວ່າ ໂອ້ ອັນນີ້ກໍບໍ່ຊ່າງຊິວ່າເນາະ ແຕ່ວ່າໃນຄວາມເປັນຈິງແລ້ວ ເຮົາບໍ່ຄວນສ້າງສິ່ງໃດສິ່ງໜຶ່ງທີ່ເປັນການລຳບາກຈິດລຳບາກໃຈແກ່ຜູ້ເປັນພໍ່ເປັນແມ່ ພໍຍ່າງໄດ້ເຮົາກໍຄວນຈະຍ່າງໄປເນາະ ໃນການໄປໂຮງຮຽນເນາະ. ບາດນີ້ປະການສຸດທ້າຍເພິ່ນວ່າລູກທີ່ດີເນາະ ປະການທີແປດ ຄວນນຶກເຖິງຊີວິດທີ່ຜ່ານມາ ທ່ານໄດ້ລ້ຽງດູເຮົາຄືແນວໃດ ໝາຍເຖິງວ່າ ນຶກເຖິງເຂົ້ານ້ຳໂພຊະນາອາຫານ ທີ່ພໍ່ແມ່ໄດ້ລ້ຽງມາພາໃຫຍ່ດ້ວຍຄວາມລຳບາກກາກຳ ເຮົາຈະເປັນລູກຊາວໄຮ່ຊາວນາ ເຮົາຈະເປັນລູກຊາວຄ້າຊາວຂາຍ ເຮົາຈະເປັນລູກຊາວຂ້າລາຊະການກໍດີເນາະ ເຮົາຄວນນຶກເຖິງຊີວິດທີ່ຜ່ານມາ ທ່ານໄດ້ລ້ຽງເຮົາຄືແນວໃດເນາະ ຕັ້ງແຕ່ນ້ອຍຈົນໃຫຍ່. ສົມມຸດວ່າຖ້າພວກເຮົາຫາກເປັນລູກຊາວນາເນາະ ເຮົາຄວນວາດພາບເບິ່ງວ່າ ພໍ່ແມ່ມີຄວາມລຳບາກກາກຳພຽງໃດເນາະ ໃນເວລາຟ້າຝົນຊົນລະທາຕົກລົງມາເນາະ ເພິ່ນກໍບໍ່ໄດ້ຢູ່ລ້າຢູ່ດາຍເນາະ ໄດ້ຈູງເອົາງົວເອົາຄວາຍ ຈູງເອົາຄາດເອົາໄຖ ຟ້າ ຫ້າຝົນອອກໄປສູ່ທົ່ງໄຮ່ທົ່ງນາ ເພື່ອຈະໄດ້ທຳການປັກເນາະ ພາກັນທຳການໄຖການປັກດຳນາ ໃຫ້ມັນຖ້ວງທັນລະດູການ ຄ່ຳບໍ່ໄດ້ຢືນຄືນບໍ່ໄດ້ຢູ່ຈົນປີຄ່ຳຈຶ່ງເຫັນເຮືອນເນາະ ເອົາແສງເດືອນເປັນກະບອງໄຕ້ ຄືດັ່ງວ່າເນາະ ດ້ວຍຄວາມລຳບາກກາກຳ ເປັນເວລາ 2 ເດືອນ 3 ເດືອນ ຄັນເຖິງຍາມເກັບກ່ຽວແລ້ວເນາະ ຕື່ນແຕ່ເຊົ້າ ເຂົ້າບໍ່ທັນຕົກທ້ອງ ໄປຮອດນາແລ້ວເນາະ ກະກຽມອາຫານການຢູ່ການກິນໃຫ້ລູກແລ້ວ ພໍ່ແມ່ບໍ່ທັນໄດ້ກິນເຂົ້າເທື່ອເນາະ ກໍແມ່ນໄປຮອດນາແລ້ວ ກໍພາກັນເກັບກ່ຽວເຂົ້າເນາະ ຕັ້ງແຕ່ເຊົ້າຈົນຮອດຄ່ຳ ມ້ຽນເຂົ້າມ້ຽນນ້ຳແລ້ວ ພາກັນກັບມາຈົນຮອດປູນ ຈົນຟັດຕີຍີ້ຍ້ອງ ເອົາເຂົ້າຂຶ້ນເລົ້າຂຶ້ນແຍແລ້ວ ຈະໄດ້ມີໂອກາດມາພັກຜ່ອນ ແຕ່ກໍບໍ່ແມ່ນພັກຜ່ອນລ້າພັກຜ່ອນດາຍ ເພິ່ນກໍຍັງເຮັດວຽກອື່ນເນາະ ເພີ່ມພູນຜະລິດຜົນແນວອື່ນ ຈົນຮອດຍາມຝົນອີກ ກໍແມ່ນວຽນຕາມຮອບຄືດັ່ງກ່າວ. ຖ້າຫາກເປັນພໍ່ແມ່ຫາກມີອາຊີບເປັນແມ່ຄ້າ ໂອ້ ກໍບໍ່ແມ່ນທຳມະດາ ເພື່ອຊິໄດ້ເງິນໝູ່ມາເນາະ ເງິນເພິ່ນມາເຂົ້າຖົງເຂົ້າໄຖ່ນີ້ ກໍບໍ່ແມ່ນລຳບາກກາກຳ ບໍ່ແມ່ນທຳມະດາເນາະ ນັ່ງໝົດມື້ໝົດເວັນ ໂອ້ຍ ຂາຍຊີ້ນຂາຍປາກໍບໍ່ໄດ້ຢູ່ ວີແມງວັນຕະຫຼອດມື້ຕະຫຼອດເວັນເນາະ ຂາຍເຂົ້າສານກໍເພື່ອຊິໄດ້ຂາຍ ກໍບໍ່ແມ່ນທຳມະດາ ຂາຍເຄື່ອງແຫ້ງກໍບໍ່ແມ່ນທຳມະດາ ເພື່ອຊິໄດ້ຂາຍໝົດ ລາງເທື່ອໝົດມື້ ນັ່ງໃນຕະຫຼາດເນາະ ຫຼັງຄົດແອວໂອເມີແອວໂຄໝົດມື້ ກີບໜຶ່ງບໍ່ໄດ້ຂາຍກໍມີ ບໍ່ໄດ້ຈັກອັນກໍມີ ກໍນັ່ງຢູ່ຕາມໜ້າທີ່ເນາະ ກໍເຫັນວ່າລຳບາກກາກຳ ຮ້ອນກໍໄດ້ນັ່ງ ໜາວກໍໄດ້ນັ່ງຢູ່ຫັ້ນແລ້ວເນາະ ເພື່ອຈະໄດ້ຂາຍສິ່ງຂອງແຕ່ລະອັນແຕ່ລະອັນ ຂາຍຜັກຂາຍໝີ່ກໍເພື່ອຈະໄດ້ຂາຍ ກໍແມ່ນບໍ່ແມ່ນຂອງທຳມະດາເນາະ. ດັ່ງນັ້ນ ເຮົາຄວນວາດພາບໃຫ້ເຂົ້າໃຈຄືດັ່ງນີ້ວ່າ ເງິນຄຳພໍ່ແມ່ທີ່ຈະໄດ້ມາເທື່ອລະພັນສອງພັນ ເທື່ອລະແສນສອງແສນ ມາເຂົ້າໄຖ່ຂອງຖົງເພິ່ນຫັ້ນ ແມ່ນໄດ້ມາດ້ວຍຄວາມລຳບາກກາກຳ. ຖ້າຫາກເປັນພໍ່ແມ່ເພິ່ນຫາກເປັນຂ້າລາຊະການເນາະ ເພິ່ນກໍບໍ່ແມ່ນທຳມະດາ ເອົາໃຈໃສ່ເນາະ ເປັນຂ້າລາຊະການຕ້ອງໄປລາໄປການຕາມໂມງຕາມລາຊະການ ໄປຊ້າແດ່ໜ້ອຍໜຶ່ງ ເຈົ້ານາຍເພິ່ນກໍຕິເນາະ ໄປສາຍເພິ່ນກໍຕິ ຂາດການຫຼາຍເພິ່ນກໍຕິ ຕ້ອງໄປນັ່ງແອວຄົດແອວໂງຢູ່ຫັ້ນແຫຼະເນາະ ໝົດມື້ໝົດເວັນ ຕັ້ງແຕ່ມື້ວັນຈັນຈົນຮອດວັນສຸກ. ໂອ້ ກໍເຫັນວ່າລຳບາກບໍ່ແມ່ນທຳມະດາເນາະ ໃນການໃຊ້ສະຕິຜະຫຍາປັນຍາປະຕິບັດພັນທະໜ້າທີ່ຂອງເພິ່ນ ເພື່ອຈະໄດ້ເງິນເດືອນໃນແຕ່ລະເດືອນ ກໍແມ່ນດ້ວຍຄວາມລຳບາກກາກຳ. ຖ້າຫາກພໍ່ແມ່ຫາກເປັນກຳມະກອນເນາະ ຮັບຈ້າງເນາະ ດ້ວຍໃຊ້ແຮງງານ ຂາຍແຮງງານນີ້ແຮງລຳບາກກາກກຳເນາະ ເປັນຕົ້ນວ່າສ້າງເຮືອນສ້າງຊານ ກໍ່ຕຶກ ແລ້ວແຕ່ອັນໃດ ວຽກງານອັນໃດທີ່ເປັນວຽກງານກຳມະກອນ ກໍເຫັນວ່າລຳບາກກາກກຳ ຫຼັງສູ້ຟ້າໜ້າສູ້ດິນເນາະ ແດດບໍ່ໄດ້ ແດດກໍທົນ ຝົນກໍສູ້ ເພື່ອຈະໄດ້ເງິນມາແຕ່ລະເດືອນນີ້ ກໍເຫັນວ່າລຳບາກເປັນທຳມະດາ. ດັ່ງນັ້ນ ເຮົາທັງຫຼາຍຄວນຈະເບິ່ງວ່າ ເງິນຄຳກຳແກ້ວທີ່ພໍ່ແມ່ມາຊື້ເຂົ້າຊື້ນ້ຳ ຊື້ຜັກໝີ່ຊີຊອມ ຊື້ໝາກເຜັດໝາກເຂືອ ຊື້ໝາກປາແດກແປ້ງນົວມາລ້ຽງເຮົາທັງຫຼາຍ ໃຫ້ໃຫຍ່ສູງຈູງໜ້າມາເປັນທ້າວເປັນນາງ ກໍເຫັນວ່າດ້ວຍຄວາມລຳບາກກາກກຳເນາະ ບໍ່ແມ່ນທຳມະດາເນາະ. ດັ່ງນັ້ນ ເຮົາທັງຫຼາຍຄວນຈະມີຈິດສຳນຶກຮູ້ໃນຄຸນງາມຄວາມດີ ໃນຄວາມລຳບາກກາກກຳຂອງຜູ້ເປັນພໍ່ເປັນແມ່ ໄດ້ລ້ຽງເຮົາມາ ໄດ້ພາເຮົາໃຫຍ່ດ້ວຍຄວາມລຳບາກກາກກຳແທ້ໆ. ດັ່ງນັ້ນ ເຮົາທັງຫຼາຍຜູ້ເປັນລູກກໍຄວນຈະໄດ້ສຳນຶກຮູ້ ຖ້າຫາກວ່າລູກເຮົາທັງຫຼາຍ ຫາກພາກັນລຳລຶກນຶກເຖິງໃນແປດປະການທີ່ພະອາຈານໄດ້ວ່າມານີ້ ກໍຍ່ອມສະແດງເຖິງເຮົາທັງຫຼາຍ ຜູ້ເປັນລູກກາຍເປັນລູກທີ່ດີຂອງຜູ້ເປັນພໍ່ເປັນແມ່ ເປັນສິດທີ່ດີຂອງຄູບາອາຈານ ເປັນລູກຫຼານທີ່ດີຂອງປະຊາຊົນ ເປັນພົນລະເມືອງດີຂອງຊາດ. ດັ່ງນັ້ນ ໃນວາລະສຳຄັນໃນວັນນີ້ ເຊິ່ງເປັນວັນພະ ຫຼື ວັນສິນໃຫຍ່ ທີ່ປະເພນີວັດອົງຕື້ເຮົາແຕ່ລະມື້ ແຕ່ລະມື້ເນາະ ຄັນມື້ 15 ຄ່ຳເນາະ ບໍ່ວ່າຈະເປັນມື້ດັບມື້ເພັງກໍດີ ເພິ່ນກໍຈະໄດ້ມີການວຽນທຽນ. ດັ່ງນັ້ນ ການເຮົາທັງຫຼາຍມີໂອກາດໄດ້ສະດັບຮັບຟັງພະທຳຄຳສັ່ງສອນໃນທາງພຸດທະສາສະໜາ ຄູບາອາຈານເພິ່ນນຳມາສາທະຍາຍເນາະ ໂອ້ລົມ ກໍເອີ້ນວ່າເປັນການສ້າງເນື້ອສ້າງໂຕໃຫ້ເຮົາໄດ້ມີຄວາມເຂົ້າໃຈໃນຄວາມເປັນຈິງຂອງຊີວິດ. ດັ່ງນັ້ນ ໃນຫຼັກການແປດປະການທີ່ພະອາຈານເວົ້າໄປຫວ່າງໜຶ່ງ ຈະຂໍອ່ານເປັນກາບເປັນກອນໃຫ້ພີ່ໃຫ້ນ້ອງຕື່ມເນາະ. ປະການທີໜຶ່ງ ເພື່ອລູກທີ່ດີຄວນນຶກເຖິງຄຳສອນເຈົ້າສອງເຄືອ ພໍ່ ແລະ ແມ່ ເພິ່ນໄດ້ສອນສັ່ງໃຫ້ພວກເຮົາໄດ້ຮູ້ຫອມຄວາມ ເປັນຄວາມງາມດີລົ້ນ ຖ້ອຍຄຳຫວານເພິ່ນຈາກ່າວ ເຮົາຜູ້ເປັນລູກນີ້ຄວນຈະໄດ້ຄິດຮ່ຳດູນັ້ນແລ້ວ ເພິ່ນວ່າ. ລູກທີ່ດີປະການທີສອງ ນຶກເຖິງຍັງຄຸນຄ່ານ້ຳໂພຊະນະອາຫານ ບໍ່ຈັກຫວານຫຼືຄາວ ພໍ່ແມ່ນຳມາລ້ຽງ ຈົນວ່າເຮົາສູງໜ້າກາຍມາເປັນສາວບ່າວ ຄຸນຄ່າມີມາກລົ້ນ ຄະລະນາແລ້ວນັບບໍ່ໄຫວ ເພິ່ນ. ໂອ້ຍ ຈະແມ່ນມາກມາຍກ່າຍກອງ ຈົນນັບບໍ່ຖ້ວນ ວ່າຄຸນງາມຄວາມດີຂອງຜູ້ເປັນພໍ່ເປັນແມ່ເນາະ. ປະການທີສາມ ລູກທີ່ດີຄວນນຶກເຖິງທີ່ນອນໝອນມຸ້ງ ຜືນຜ້າຫົ່ມໃນຍາມໜາວ ພໍ່ແມ່ເຮົາເອົາມາມອບແກ່ເຮົາໂດຍແທ້ ເພິ່ນສັ່ງແລດູລ້ຽງ ພຽນແພງອຸປະຖາກ ຍັງລູກຜູ້ຍັງອ່ອນນ້ອຍ ດີແທ້ສູ່ປະການ. ພຸ້ນໃດ໋ ປະການທີສາມ ລູກທີ່ດີນະ. ລູກທີ່ດີປະການທີສີ່ ເພິ່ນວ່ານຶກເຖິງເຮືອນຊານຢ້າວທີ່ພໍ່ແມ່ພາອາໄສ ທ່ານຊ່າງເປັນຄົນດຸ ຊອກຫາເງິນຄຳສ້າງ ເພື່ອໃຫ້ເປັນຍາງເບື້ອງທີ່ຫຼົບຝົນ ແລະ ຊົນແດດ ໄດ້ອາໄສຢູ່ຊົນສະບາຍບ້າງຜູ້ສູ່ຄົນນັ້ນແລ້ວເນາະ. ປະການທີຫ້າ ເພິ່ນວ່າລູກທີ່ດີຄວນນຶກເຖິງການສຶກສາທີ່ພວກເຮົາໄດ້ຮຽນຮູ້ ກໍເພາະວ່າພໍ່ແມ່ຊ່ວຍຊູອຸປະຖຳ ເພິ່ນໄດ້ອຸດໜູນທັງເງິນຄຳຄ່າຮຽນຂອງໃຊ້ ກັບທັງແພຜືນຜ້າລົດລາໃຫ້ເຮົາໄດ້ຂີ່ ເຮົາໄດ້ມີຍົດຊັ້ນ ວັນນີ້ພໍວັນນັ້ນເພິ່ນຊ່ວຍເຮົານັ້ນແລ້ວ ເພິ່ນວ່າ. ແມ່ນໄດ໋ເນາະ ຄັນບໍ່ມີພໍ່ແມ່ຊ່ວຍເຮົາໃນເມື່ອກ່ອນເນາະ ເຮົາກໍບໍ່ມີວັນນີ້ຄືກັນເນາະ. ດັ່ງນັ້ນ ກ່ອນຈະມີວັນນີ້ໄດ້ ກໍຍ້ອນພວກເຮົາທັງຫຼາຍມີເພິ່ນໃນວັນນັ້ນເນາະ ເພິ່ນໄດ້ອຸດສາພະຍາຍາມເນາະ ສົ່ງເສີມຊຸກຍູ້ສົ່ງເສຍໃຫ້ແກ່ພວກເຮົາທັງຫຼາຍໄດ້ມີການສຶກສາທີ່ດີໆເນາະ. ລູກທີ່ດີປະການທີຫົກ ເພິ່ນວ່າຄວນນຶກເຖິງຍາມເມື່ອເຮົາໄດ້ຄູ່ຊ້ອນນອນຮ່ວມເປັນຜົວເມຍກັນແລ້ວເນາະ ພໍ່ແມ່ເປັນຜູ້ເລືອກຫາຊອກໃຫ້ເຮົາຈຶ່ງເປັນໄດ້ ທ່ານຫາກໄດ້ນຳໃຊ້ຍັງເງິນຄຳເພື່ອຊົດຊ່ວຍເປັນຄ່າດອງສິນສອດໝັ້ນ ວັນນັ້ນຈຶ່ງເກີດມີນັ້ນແລ້ວ ເພິ່ນວ່າ. ຄັນພໍ່ແມ່ບໍ່ເອົາເງິນສິນສອດຄ່າດອງໃຫ້ ກໍຈັ່ງຊິບໍ່ໄດ້ຄອບຄົວນີ້ເນາະ. ສ່ວນຫຼາຍຄົນເຮົາຜູ້ເປັນລູກກໍແມ່ນໄດ້ອາໄສໄປເພິ່ງຜູ້ເປັນພໍ່ເປັນແມ່ເນາະ. ກະມີໜ້ອຍຄົນທີ່ລັກສະນະຊອກຫາເງິນຫາຄຳໄດ້ມາດ້ວຍຕົນເອງ ກຳລັງເຫື່ອກຳລັງແຮງເນາະ ບໍ່ໃຫ້ຫຍຸ້ງຍາກເຖິງຜູ້ເປັນພໍ່ເປັນແມ່ ຫາເງິນຫາຄຳ ເວົ້າຕົກລົງປົງແຕກກັນລະຫວ່າງບ່າວສາວ ແລ້ວກໍແມ່ນແຕ່ງກັນ ກະມີແຕ່ວ່າສ່ວນໜ້ອຍ ສ່ວນຫຼາຍກໍແມ່ນອາໄສເງິນຄຳຈາກຜູ້ເປັນພໍ່ເປັນແມ່ພີ້ລະເນາະ ເປັນເງິນສິນສອດຄ່າດອງເນາະ. ບາດນີ້ລູກທີ່ດີປະການທີເຈັດ ເພິ່ນວ່ານຶກເຖິງຄຳແກ້ວ ທັງຜ້າຜ່ອນແພສະໄບ ໃນເມື່ອເຮົາເກີດມາ ພໍ່ແມ່ເພິ່ນຫາມາໃຫ້ ບໍ່ວ່າເປັນຜ້າອ້ອມຄຸມກາຍໃຫ້ອົບອຸ່ນ ກັບທັງສົ້ງສິ້ນເສື້ອປະດັບເອ້ແຕ່ງກາຍ ຜູ້ເງິນຫຼາຍຊື້ຍັງສ້ອຍສາຍແອວໂມງໃຫ້ຍັງລູກ ເປັນສິ່ງຜູກຮັກໝັ້ນສອງເຄືອເຈົ້າໃຫ້ແກ່ເຮົານັ້ນແລ້ວ. ຄັນຜູ້ມີຫຼາຍກໍບໍ່ວ່າເນາະ, ຄັນຜູ້ມີໜ້ອຍກໍຊື້ທຳມະດາເນາະ, ເສື້ອສົ້ງທຳມະດາເນາະ. ຄັນຜູ້ມີຖານະແດ່ ມີຢູ່ມີກິນກໍປູນ ຊື້ສາຍສ້ອຍ ຊື້ສາຍແອວເນາະ. ຊື້ໂມ່ງງາມໆເນາະ ຍີ່ຫໍ້ດີໆເດັ່ນໆພຸ້ນແຫຼະໃຫ້ແກ່ລູກເນາະ. ນອກຈາກນັ້ນກໍຍັງຊື້ລົດຊື້ລາງລາຄາດີໆ ລາຄາສູງໆໃຫ້ແກ່ລູກ ເພິ່ນວ່າ. ດັ່ງນັ້ນຈະວ່າ ເອີ້ນວ່າປະການທີເຈັດເນາະ ລູກທີ່ດີຄວນນຶກ. ບາດນີ້ປະການທີແປດ ປະການສຸດທ້າຍ ເປັນຄຳຂວັນ ເພິ່ນວ່າ ລູກທີ່ດີຄວນນຶກເຖິງຄຸນທີ່ທ່ານລ້ຽງ ພຽນພຳດູແລເຮົາມາແລ້ວເນາະ ເປັນເວລາຫຼາຍປີຜ່ານມານານແລ້ວ ສົມກັບເປັນດວງແກ້ວໃນໃຈຂອງລູກ ສອງເຂືອເພິ່ນຫາກທຸກຍາກແທ້ ດູແລລ້ຽງລູກໃຫ້ໃຫຍ່ມາ. ອັນວ່າປູປາເຂົ້າໃກ້ໄກເພິ່ນບໍ່ວ່າ ເພິ່ນຫາກມາຫາຊອກຄົ້ນ ມາພຽນລ້ຽງແກ່ເຮົາ. ຍາມເມື່ອລູກໂສກເສົ້າພະຍາດຄອບກຸມເຖິງ ເພິ່ນກໍຄອຍທົນທຸກປິ່ນປົວຄົວຄັ້ນ. ຍາມເມື່ອເຮົາຫັນຫ້າວຈິດໃຈຊ່ອຍຊື່ນ ສອງເຂືອເພິ່ນກໍພອຍຍົ້ມແຍ້ມ ຈິດໃຈເຈົ້າກໍຊື່ນບານນັ້ນແລ້ວ. ໂອ້ຍ ອັນນີ້ຈັ່ງແມ່ນຄັກເນາະ ຄຳກອນນີ້. ໂອ້ຍ ເວົ້າຄວາມຈິງແທ້ໆເນາະ ອັນນີ້ເນາະ. ຄັນເມື່ອລູກເຕົ້າເຫຼົ່າຫຼານບໍ່ຢູ່ດີມີແຮງ ພໍ່ແມ່ກໍ ໂອ້ຍ ຈິດໃຈກໍບໍ່ຊ່ອຍບໍ່ຊື່ນ ໜ້າໂສກໜ້າເສົ້າເຂົ້ານ້ຳຕາໄປຊັ້ນລະ. ຄັນເມື່ອໃດ ມື້ໃດລູກເຕົ້າຫາກຢູ່ດີມີແຮງ ຍິ້ມແຍ້ມແຈ່ມໃສ ຜູ້ເປັນພໍ່ເປັນແມ່ກໍຊ່ອຍຊື່ນຈິດໃຈເນາະ ມີຄວາມເບີກບານທາງດ້ານຈິດໃຈ. ອັນນີ້ເພິ່ນເອີ້ນວ່າອາລົມຂອງຜູ້ເປັນພໍ່ເປັນແມ່ ທີ່ມີຄວາມຮັກຕໍ່ລູກຕໍ່ເຕົ້າ. ນອກຈາກເຮົານຶກໃນສິ່ງແປດປະການຄືດັ່ງກ່າວນີ້ແລ້ວເນາະ ລູກທີ່ດີກໍຄວນຈະປະພຶດຕົນດັ່ງຕໍ່ໄປນີ້ເນາະ. ອັນໜຶ່ງ ລູກທີ່ດີຄວນຈະເປັນໄມ້ເທົ້າຍາມພໍ່ແມ່ແກ່ຊະລາການ ເພິ່ນວ່າເດ້. ທ່ານໄປມາທາງໃດຄວນຊ່ວຍຊູບໍ່ໃຫ້ຊວນເຊລົ້ມ. ເປັນລູກທີ່ດີເຊີດຊູໄວ້ວົງຕະກຸນໃຫ້ໝັ້ນທ່ຽງ, ຢ່າໃຫ້ຈົມຈຸ້ມທ້າຍ ພວກເຮົານັ້ນບໍ່ຊ່ວຍຊູ ເພິ່ນວ່າຫັ້ນ. ຄັນວ່າເປັນລູກທີ່ດີຕ້ອງເປັນຄົນເຂັ້ມແຂງ ເພິ່ນວ່າເນາະ, ເຂັ້ມແຂງທາງດ້ານຈິດໃຈ, ເຂັ້ມແຂງທາງດ້ານກຳລັງກາຍ ກຳລັງໃຈ, ຊ່ວຍຊູຖານະຄອບຄົວເນາະ, ຊ່ວຍຊູຖານະຕະກຸນໃຫ້ມີຄວາມໝັ້ນຄົງຂະໜົງແກ່ນ ເພິ່ນວ່າ. ປະການທີສອງ ເພິ່ນວ່າລູກທີ່ດີຄວນຈະເປັນຍັງເບື້ອງດວງຕາອັນໃສແຈ່ມ, ແນມຂ້າງຂວາແລະຊ້າຍ ດູແລເຈົ້າພໍ່ແມ່ຕົນ, ບໍ່ໃຫ້ຕົກໄປຍັງເບື້ອງຄວາມອັບອາຍ ແລະ ເສຍຊື່. ລູກເປັນຜູ້ຖືຍັງບອດເບື້ອງຫົນທາງໃຫ້ພໍ່ແມ່ຕົນ ເພິ່ນວ່າ. ແມ່ນໄດ໋ເນາະ, ເພິ່ນວ່າຄົນເຮົາຄັນເມື່ອເຖົ້າມາແລ້ວ ເຫື່ອກໍຫ່ຽວ ໜັງກໍຍ່ານ ຫູຕາເສຍ ບໍ່ຄືຍັງນ້ອຍ ເພິ່ນວ່າ. ລູກຜູ້ຍັງຕາດີຕ້ອງເປັນ ເພິ່ນວ່າເປັນຕາເນາະ, ເປັນຕາໃຫ້ຜູ້ເປັນພໍ່ເປັນແມ່ເນາະ. ປະການທີສາມ ເພິ່ນວ່າລູກທີ່ດີຄວນຈະເປັນຍັງເບື້ອງໝໍຢາເພື່ອປົວປິ່ນເດີ ເພິ່ນວ່າ. ຍາມທ່ານຫາກເຈັບປ່ວຍໄຂ້ ເຮົາຄວນໄດ້ຮັກແຍງ, ຮູ້ຈັດແຈງຍັງເຂົ້ານ້ຳອາຫານດີດູແລທ່ານ, ຂານວາຈາຫວາດເວົ້າແຕ່ແນວເບື້ອງບ່ອນດີ. ມີບ່ອນໃດເພິ່ນຫາກເຈັບປວດຮ້ອງ ປ່ວຍປວດຮ້ອງ ຄວນບີບປະໂລມຂວັນ ເພິ່ນວ່າ. ສິ່ງສຳຄັນຄືຢາໃຈປະເສີດດີໂດຍແທ້, ໝາຍຄວາມວ່າຄືດັ່ງທີ່ເຮົາເວົ້າໄດ້ໄປແລ້ວວ່າ ຄົນເຮົານີ້ມີພະຍາດຢູ່ສອງປະການ, ອັນໜຶ່ງພະຍາດທາງດ້ານຮ່າງກາຍ, ສອງ ພະຍາດທາງດ້ານຈິດໃຈເນາະ. ຄັນພະຍາດທາງດ້ານຮ່າງກາຍນັ້ນ ພວກເຮົາຄວນຈະເອົາຫືດເອົາຢາ ເອົາແພດເອົາໝໍເພິ່ນມາປິ່ນມາປົວເນາະ, ບີບຄັ້ນຕາມເພິ່ນເຈັບເພິ່ນເປັນ. ນອກຈາກນັ້ນແລ້ວກໍຄວນຈະໄດ້ເອົາກຳລັງໃຈໃຫ້ແກ່ເພິ່ນເນາະ, ເວົ້າແຕ່ສິ່ງທີ່ດີ ເອົາຈິດເອົາໃຈແກ່ຜູ້ເປັນພໍ່ເປັນແມ່ ໃນປະການທີສາມເນາະ. ປະການທີສີ່ ລູກທີ່ດີຄວນຈະເຮັດທຸກຢ່າງໄດ້ໃນຄຸນຄ່າຂອງຄວາມດີ ເພື່ອໃຫ້ພໍ່ແມ່ມີຄວາມສຸກໃນພະມາກຜົນທີ່ເຮົາກະທຳໄດ້ ສົມກັບເປັນດວງແກ້ວໃນດວງໃຈຂອງພໍ່ແມ່. ອັນນີ້ເພິ່ນວ່າປະການສຸດທ້າຍໄດ໋ນີ້ເນາະ. ຄັນລູກທີ່ດີຄວນຈະເຮັດທຸກສິ່ງທຸກຢ່າງໃນພໍ່ແມ່ເຮົາຕ້ອງການ. ເພິ່ນວ່າລູກທີ່ດີຄວນຈະເຮັດໄດ້ໝົດ ໃນສິ່ງໃດທີ່ມັນບໍ່ເກີນຄວາມສາມາດຂອງເຮົາ ກໍຕ້ອງໄດ້ເຮັດຕາມຄວາມຕ້ອງການຂອງເພິ່ນ. ຍົກຕົວຢ່າງວ່າເຮົາເປັນລູກຜູ້ຊາຍ ຄັນເມື່ອເກີດມາຊາດໜຶ່ງ ກໍຄວນຈະໄດ້ມີໂອກາດເນາະ ບວດທົດແທນບຸນຄຸນຂອງຜູ້ເປັນພໍ່ເປັນແມ່ ເອີ້ນວ່າແທນນ້ຳນົມແມ່ ແລະ ແທນບຸນຄຸນຂອງພໍ່. ໂດຍສ່ວນຫຼາຍແລ້ວຄົນລາວເຮົາ ຄັນເມື່ອອາຍຸຄົບຮອບ 20 ປີແລ້ວ ມັກຈະບວດໃນສາສະໜາເພື່ອບຳເພັນເນາະ ບາລະມີ ບຳເພັນບຸນກຸສົນເນາະ ອຸທິດໃຫ້ແກ່ຜູ້ເປັນພໍ່ເປັນແມ່ທີ່ເພິ່ນໄດ້ລ້ຽງມາພາໃຫຍ່ດ້ວຍຄວາມລຳບາກກາບກຳເນາະ. ບວດເຂົ້າມາໃນສາສະໜາ ປະຕິບັດຮີດສິນຄອງທຳ ໄຫວ້ພະ ຢາດນ້ຳຢາດໃນ ອຸທິດເມດຕາແຜ່ປັນນະສັດແກ່ທັງຫຼາຍ ແລະ ພ້ອມກັນນັ້ນກໍແຜ່ກາປະນາຜົນໃຫ້ແກ່ຜູ້ເປັນພໍ່ເປັນແມ່ນັ້ນໄດ້ພົ້ນຈາກນະລົກ. ດັ່ງນິທານເພິ່ນໃນສະໄໝບູຮານພຸ້ນເນາະ, ຍາຍ ເອີ້ນວ່າຍາຍຜູ້ໜຶ່ງມີລູກຊາຍຜູ້ດຽວ ແພງຄືກັນກັບໜ່ວຍຕານີ້ແຫຼະ. ບັງເອີນລູກຊາຍເພິ່ນຢາກບວດໃນສາສະໜາ ຢາກບວດເປັນນາຍຈົວເນາະ. ແມ່ກໍຫ້າມແລ້ວຫ້າມເລົ່າ, ໂອ້ຍ ຢ່າບວດເຖາະລູກເອີຍ, ຄັນເຈົ້າບວດນີ້ຈັກຊິໃຫ້ລູກໃຫ້ແມ່ໄປຢູ່ນຳໃຜນໍເນາະ. ກໍທັງທີ່ປັດຈຸບັນນີ້ແມ່ກໍທຸກລຳບາກກາກກຳຢູ່ແລ້ວ ຫາເຊົ້າກິນຄ່ຳ. ກະທັ່ງລູກວ່າ ໂອ້ຍ ແມ່ເອີຍ ແມ່ ລູກນີ້ບໍ່ໄດ້ບວດດົນດອກເນາະ ບວດທົດແທນບຸນຄຸນແມ່ຈັກເດືອນໜຶ່ງສອງເດືອນ ລູກກະຊິສິກອອກມາເນາະ. ແຕ່ເວົ້າແນວໃດແມ່ກໍບໍ່ໃຫ້ບວດ. ໃນທີ່ສຸດຜູ້ນັ້ນກໍ ລູກຊາຍຜູ້ນັ້ນກໍເລີຍລັກໄປບວດ. ຄັນເວົ້າຕາມຫຼັກພະວິໄນແລ້ວກໍຜິດຫັ້ນແຫຼະເນາະ ລັກໄປບວດ. ແຕ່ວ່າເພິ່ນເມື່ອໄປບວດຄືດັ່ງກ່າວນັ້ນເນາະ ກໍໄດ້ພໍດີບັງເອີນມື້ນັ້ນຫັ້ນຍາຍໄປຕັດຟືນເນາະ ກໍເລີຍເອີ້ນໄປ ເອີ້ນວ່າເສຍສະຕິເນາະ ສະຫຼົບໄປຕາຍຄືນ. ແລ້ວກໍໃນວັນນີ້ ຊຶ່ງເປັນວັນພະ ຫຼື ວັນສິນໃຫຍ່ທີ່ປະເພນີວັດອົງຕື້ເຮົາແຕ່ລະມື້ ແຕ່ລະມື້ເນາະ ຄັນມື້ 15 ຄ່ຳເນາະ ບໍ່ວ່າຈະເປັນມື້ດັບມື້ເພັງກໍດີ ເພິ່ນກໍຈະໄດ້ມີການວຽນທຽນ. ດັ່ງນັ້ນ ການເຮົາທັງຫຼາຍມີໂອກາດໄດ້ຜູ້ອື່ນທີ່ພໍ່ແມ່ໄດ້ດັບຊີບວາຍເນາະ ຈາກໂລກນີ້ໄປສູ່ປະລະພົບເບື້ອງໜ້າແລ້ວ ຍັງຫຼົງເຫຼືອໄວ້ແຕ່ຊື່ແຕ່ສຽງຄືດັ່ງກ່າວນັ້ນເນາະ. ເຮົາທັງຫຼາຍຜູ້ເປັນລູກເປັນຫຼານນະ ເມື່ອລຳລຶກນຶກເຖິງຄຸນງາມຄວາມດີຂອງເພິ່ນແລ້ວ ກະບໍ່ມີສິ່ງໃດທີ່ນອກເໜືອໄປຈາກການສ້າງຄຸນງາມຄວາມດີ ສ້າງບຸນກຸສົນອຸທິດໄປໃຫ້ເພິ່ນເນາະ ໃຫ້ເພິ່ນໄດ້ພົ້ນຈາກພາວະແຫ່ງຄວາມເປັນທຸກ ພົ້ນຈາກພາວະແຫ່ງຄວາມເປັນລຳບາກ ຈາກຄວາມເປັນເຜດຄືດັ່ງກ່າວນັ້ນໄປສູ່ສະຫວັນຊັ້ນພົມ ຫຼືວ່າສະຫວັນເທວະໂລກ ອັນເປັນທີ່ຢູ່ສຸກກະເສມສຳລານຄືດັ່ງກ່າວນັ້ນ. ດັ່ງນັ້ນ ໃນວັນດັ່ງກ່າວນີ້ ຊຶ່ງເປັນວັນສິລິມົງຄຸນອັນສູງສົ່ງຂອງເຮົາທັງຫຼາຍຜູ້ເປັນລູກ ຊຶ່ງວັນນີ້ເປັນວັນແມ່ໄດ້ບັນຈົບຄົບຮອບມາຮອດມາເຖິງເຮົາທັງຫຼາຍ ກໍຄວນຈະສ້າງບຳເພັນບາລະມີ ເພື່ອຈະອຸທິດບຸນກຸສົນດັ່ງກ່າວນີ້ໄປຮອດໄປເຖິງດວງວິນຍານຂອງຜູ້ເປັນພໍ່ເປັນແມ່ນັ້ນ ໄດ້ຮູ້ໄດ້ເຫັນໄດ້ຈົມຮັບຈັບເອົາຊຶ່ງບຸນກຸສົນຄືດັ່ງກ່າວເຮົາທັງຫຼາຍຜູ້ເປັນລູກໄດ້ກະທຳໃຫ້ແລ້ວ ໄດ້ເຮັດໃຫ້ແລ້ວ ໄດ້ປະພຶດໃຫ້ແລ້ວນີ້ ເມື່ອນັ້ນເພິ່ນໄດ້ກະທຳເອົາ ຖ້າຫາກວ່າດວງວິນຍານຂອງຜູ້ເປັນພໍ່ເປັນແມ່ຫັ້ນເນາະ ຫາກຕົກຢູ່ໃນພາວະແຫ່ງຄວາມລຳບາກກາກກຳ ດ້ວຍເດຊະບາລະມີບຸນກຸສົນທີ່ອອກຕົນຍາດໂຍມຜູ້ເປັນລູກໆໄດ້ກະທຳໃນວັນນີ້ ຈົ່ງເປັນປັດໄຈແກ້ວປັດໄຈທິບ ນຳໄປຄ້ຳຊູຍູ້ໜູນຍັງດວງວິນຍານຂອງອັນບໍລິສຸດຂອງຜູ້ເປັນພໍ່ເປັນແມ່ນັ້ນ ຈົ່ງໄດ້ເລື່ອນລອຍໄປສູ່ສຸຄະຕິພົບ ອັນເປັນສິ່ງທີ່ແດນອັນເປັນຕາໜ້າຢູ່ໜ້າກະເສມສຳລານເບິດທຸກຕົນທຸກຄົນ. ແລະ ພ້ອມກັນນີ້ ໃນວັນອັນເປັນສິລິມົງຄົນ ຄືວັນແມ່ທີ່ບັນຈົບຄົບຮອບມາເຖິງນີ້ ເຮົາທັງຫຼາຍຜູ້ເປັນລູກໆ ກໍຄວນຈະໄດ້ພ້ອມພຽງກັນສ້າງຄຸນງາມຄວາມດີ ເປັນຕົ້ນວ່າການລົງມາຮ່ວມໃນການວຽນທຽນເພື່ອນ້ອມລຳລຶກເປັນພຸດທະບູຊາ, ທຳມະບູຊາ ແລະ ສັງຄະບູຊາ ເນື່ອງໃນວັນສິນງານສຳຄັນຄືດັ່ງກ່າວນີ້ ທີ່ວັດອົງຕື້ມະຫາວິຫານ ກໍເປັນການດີ ເປັນການອະນຸລັກປົກປັກຮັກສາໄວ້ ຊຶ່ງຈາຮີດປະເພນີວັດທະນະທຳອັນດີງາມ ຂອງພວກເຮົາຊາວພຸດທີ່ມີມາແຕ່ບູຮານນະການ ຕົກທອດມາຮອດເຮົາທັງຫຼາຍຜູ້ເປັນລູກເປັນຫຼານ ກໍໄດ້ພາກັນສືບຕາມຮອຍຕາ ວ່າຕາມຮອຍປູ່ ບໍ່ໄດ້ລະຮີດໃຫ້ໝອງ ບໍ່ໄດ້ລະຄອງໃຫ້ເສົ້າ ຮີດເກົ່າຄອງຫຼັງຄືດັ່ງກ່າວນີ້ ກະນັບວ່າພວກເຮົາທັງຫຼາຍເປັນຜູ້ອະນຸລັກໄວ້ຊຶ່ງວັດທະນະທຳປະເພນີອັນດີງາມ. ພ້ອມກັນນັ້ນ ພວກເຮົາທັງຫຼາຍກໍໄດ້ພາກັນສ້າງບຸນກຸສົນຄຸນງາມຄວາມດີ ເພື່ອອຸທິດໃຫ້ແກ່ຜູ້ເປັນພໍ່ເປັນແມ່ນັ້ນ ໄດ້ມາຈົ່ງຮັບເອົາຍັງບຸນກຸສົນທີ່ພວກເຮົາທັງຫຼາຍຜູ້ເປັນລູກໆໄດ້ກະທຳໃນວັນນີ້ ເໝືອນດັ່ງເພິ່ນເອງໄດ້ກະທຳອັນເອງ. ດັ່ງນັ້ນ ອາດຕະມາພາບກະຂໍຖືໂອກາດອວຍໄຊໃຫ້ພອນແກ່ພີ່ແກ່ນ້ອງ ອອກຕົນຍາດໂຍມໝົດທຸກໆທ່ານທີ່ໄດ້ເສຍສະຫຼະເວລາອັນມີຄ່າ ອາລົມມາຮ່ວມໃນພິທີວຽນທຽນ ທີ່ວັດອົງຕື້ມະຫາວິຫານໃນວັນນີ້ ໝົດທຸກໆທ່ານຈົ່ງປະສົບແຕ່ຄວາມໄພບູນພູນສຸກ ແລະ ຂໍຖືໂອກາດດັ່ງກ່າວນີ້ ເນື່ອງໃນວັນອັນເປັນສິລິມົງຄຸນ ຊຶ່ງເປັນວັນແມ່ ໄດ້ບັນຈົບຄົບຮອບມາເຖິງ, ອາດຕະມາພາບຂໍວິງວອນເອົາຄຸນພະສີລັດຕະນະໄຕແກ້ວສາມປະການ ອັນມີຄຸນພະພຸດທະເຈົ້າ, ພະທຳມະເຈົ້າ, ພະສັງຄະເຈົ້າ ພ້ອມດ້ວຍເດຊະບາລະມີຂອງພະເຈົ້າໃຫຍ່ອົງຕື້ ຈົ່ງໄດ້ອວຍໄຊໃຫ້ພອນຍ້ອນກັບແກ່ຜູ້ເປັນພໍ່ເປັນແມ່ ເບິດທຸກພາກສ່ວນທີ່ມີຄຸນງາມຄວາມດີແກ່ລູກໆ ຈົ່ງເປັນຜູ້ປະກອບໄປດ້ວຍຈະຕຸທິບພະພອນໄຊສີ່ປະການ ຄື ອາຍຸ ວັນນະ ສຸຂະ ພະລະ ທຸກທິວາລາຕິການ ແລະ ແມ່ນວ່າມຸ່ງມາດປາດຖະໜາສິ່ງໃດທີ່ເປັນໃນທຳນອງຄອງທຳແລ້ວ ກໍຂໍໃຫ້ຄວາມມຸ່ງມາດປາດຖະໜາຂອງຜູ້ເປັນພໍ່ເປັນແມ່ ຈົ່ງປະສົບແຕ່ຄວາມສຳເລັດຜົນເບິດທຸກສິ່ງທຸກຢ່າງ.